ເທົ່າມວນສານ ຫຼື ບໍລິມາດທີ່ໂຈດກຳນົດໃຫ້ມາ. ຫ້າ, ຊອກຫາຄ່າຂອງ x ເພື່ອຊອກຫາປະລິມານຂອງທາດຕາມທີ່ໂຈດຕ້ອງການໃຫ້ຊອກຫາ. ໂອເຄ ອັນນີ້ກໍຄືຂັ້ນຕອນໃນການແກ້ ອາດຈະເປັນລະບົບສົມຜົນ ຫຼື ເຮົາແກ້ປຽບທຽບກໍໄດ້ເນາະ. ສຳລັບຂັ້ນຕອນນີ້ ອາຈານສະຫຼຸບມາໃຫ້ມີຢູ່ຫ້າຂັ້ນຕອນ ຫຼື ຫ້າບາດກ້າວ. ອັນນີ້ how to ໃນການຄິດໄລ່ກ່ຽວກັບການແກ້ໂຈດທີ່ມີສອງສົມຜົນຂຶ້ນໄປ. ນະ ທີນີ້ ຖ້າໃນກໍລະນີທີ່ເຮົາສາມາດແກ້ເປັນລະບົບສົມຜົນໄດ້ບໍ່ອາຈານ? ໄດ້ຄືກັນເນາະ. ໃນນີ້ອາຈານແກ້ຕາມເງື່ອນໄຂ ຫຼືວ່າຕາມຂັ້ນຕອນທີ່ອາຈານກຳນົດໄວ້ເນາະ ກໍຄືດັ່ງທີ່ໃຫ້ວິມາລາໄດ້ອ່ານໄປເນາະ ກໍຄືວາງໃຫ້ມວນສານຂອງທາດໃດໜຶ່ງເນາະ ຢູ່ໃນທາດປະສົມຫັ້ນນະ ມັນມີສອງທາດລວມກັນ ເຮົາວາງຕົວໜຶ່ງເປັນ x ສະແດງວ່າຕົວທີສອງຈະຕ້ອງແມ່ນເອົາມວນສານຂອງຕົວລວມລົບໃຫ້ x ເນາະ. ໃນນີ້ເຮົາມາເບິ່ງ ຄືຂໍ້ນີ້ເນາະ ຂໍ້ນີ້ເພິ່ນວ່າຕົວຢ່າງໜຶ່ງ ເມື່ອນຳເອົາທາດປະສົມລະຫວ່າງມາເຢຊີອອມກາໂບນັດກັບຕົວນີ້ ລວມກັນແລ້ວ 13 ກຣາມ ເກີດປະຕິກິລິຍາກັບອາຊິດຄລໍຮິດຣິກທີ່ຫຼາຍເກີນພໍ ວັດແທກບໍລິມາດຂອງກາດທີ່ໄດ້ຮັບນະ ຢູ່ໃນ ATP ເນຍ ເທົ່ານີ້ເດຊິແມັດກ້ອນນີ້ ຈົ່ງຊອກຫາເປີເຊັນຂອງຕົວນີ້ຢູ່ໃນທາດປະສົມ ມັນມີເທົ່າໃດເປີເຊັນນີ້ນະເນາະ. ຖ້າໃນກໍລະນີນີ້ ເຮົາກໍຮູ້ແລ້ວວ່າເງື່ອນໄຂ ກໍລະນີນີ້ເຮົາວາງເງື່ອນໄຂກໍຄື ອາຈານບອກວ່າມື້ກີ້ວ່າແນວໃດ? ຕ້ອງວາງໃຫ້ຕົວໃດຕົວໜຶ່ງເປັນມວນສານເນາະ ວາງຕົວລັບເນາະ. ຍົກຕົວຢ່າງ ຊອກຫາມວນສານຂອງນີ້ໃນທາດປະສົມຕົວນີ້ນະ ທາດປະສົມລະຫວ່າງທັງສອງນີ້. ໃນນີ້ເຮົາວາງໃຫ້ມວນສານຂອງມາເຢຊີອອມກາໂບນັດທີ່ເຮົາຕ້ອງການເປັນ A ດັ່ງນັ້ນ ມວນສານຂອງການຊີກາໂບນັດຕ້ອງເທົ່າກັບ 13 ລົບ A ໝາຍຄວາມວ່າໃນນີ້ນະ ກໍຄືອາຈານຈະຂຽນນີ້ເນາະ M ຂອງຕົວນີ້ນະ ຕົວຢ່າງອັນນີ້ M ຂອງ M ນີ້ນະ ຊີກາໂບນັດນີ້ນະ ບວກໃຫ້ M ຂອງການຊີກາໂບນັດນີ້ນະ ລວມກັນແລ້ວເທົ່າກັບ 13 ເນາະ ແມ່ນບໍ່? ດັ່ງນັ້ນ ຖ້າອາຈານວາງຕົວນີ້ເປັນ A ສະແດງວ່າອາຈານຈະໄດ້ A ບວກຫຍັງ? A ບວກໃຫ້ M ຂອງການຊີກາໂບນັດ ແມ່ນບໍ່ ບົວເງິນ? ໂດຍ ເທົ່າກັບ 13. ດັ່ງນັ້ນ ອາຈານຍ້າຍ A ອອກມາ ຈາກບວກກາຍເປັນລົບເດ ມັນໄດ້ນີ້ ໂອເຄ? ໂອເຄບໍ່? ຮັລໂຫຼ ທຸກຄົນເຂົ້າໃຈອາຈານເວົ້າບໍ່? ໂຕອັນ 13 ລົບ A ມາແຕ່ໃສ? ຮູ້ເນາະ? ນາງຟ້າ ໄດ້ຍິນສຽງອາຈານບໍ່? ໄດ້ຍິນ. ໂດຍ ໄດ້ຍິນເນາະ. 13 ລົບໃຫ້ຄ່າຂອງ A ເຂົ້າໃຈເນາະວ່າມັນມາແຕ່ໃສແມ່ນບໍ່? ເຮົາຮູ້ວ່າສອງອັນລວມກັນນີ້ເທົ່າ 13 ຖ້າເຮົາວາງຕົວນີ້ເປັນ A ກັນນີ້ເນາະ ບັດນີ້ເຮົາຂຽນສົມຜົນອອກມາ ຂຽນສົມຜົນອອກມາກໍຄືນີ້ ຂຽນສົມຜົນໜຶ່ງອອກມາ ອັນນີ້ເຮົາເປັນ A ຫຼາຍເກີນພໍ ນະ. ທີນີ້ເຮົາເຫັນຈຳນວນໂມນຂອງຕົວນີ້ນະ ຂອງມາເຢຊີອອມກາໂບນັດກັບນີ້ເທົ່າກັນ ດັ່ງນັ້ນເຮົາວາງໂມນເທົ່າກັນເລີຍ ເປັນຫຍັງ? ເລກສັບພະສິດມັນເທົ່າກັນ ແລ້ວເຮົາຈະໄດ້ຢູ່ຕົວນີ້ເນາະ A ສ່ວນ 84 A ສ່ວນ 84 ເປັນຈຳນວນໂມນຂອງຕົວນີ້. ບັດນີ້ຕົວທີສອງກໍຄືເກົ່າເນາະ ສົມຜົນສອງ ຈຳນວນໂມນຂອງຕົວນີ້ກັບຕົວນີ້ເທົ່າກັນ ເນື່ອງຈາກວ່າເລກສັບພະສິດມັນເທົ່າກັນ ດັ່ງນັ້ນເຮົາຈຶ່ງໄດ້ 13 ລົບ A ຫານດ້ວຍ 100 100 ມາແຕ່ໃສ? ມວນສານໂມເລກຸນຂອງຕົວນີ້ ມວນສານໂມເລກຸນຂອງຕົວນີ້ນະ ກໍຄື 100 ເນາະ ມວນສານໂມເລກຸນຕົວນີ້ 100 ສ່ວນມື້ກີ້ນະ ມວນສານຂອງມາເຢຫຍັງ? ມາເຢຊີອອມກາໂບນັດແມ່ນຈຳນວນ 84 ແມ່ນບໍ່ ແສງອາທິດ? ຮັລໂຫຼ ແສງອາທິດ? ໂດຍ ໂດຍ ດັ່ງນັ້ນເຮົາກະໄດ້ຕົວນີ້ເລີຍ. ອາຈານ ເປັນຫຍັງອາຈານຕ້ອງໄປຊອກຫາຈຳນວນໂມນ? ເພາະວ່າໃນນີ້ອາຈານຈະທຽບເປັນໂມນເລີຍ. ດັ່ງນັ້ນເຮົາໄດ້ຈຳນວນໂມນທີ່ໄດ້ຈາກມາເຢຊີອອມກາໂບນັດກັບການຊີກາໂບນັດ ຈະເທົ່າກັບຕົວນີ້ເນາະ 3.36 ຫານ 22.4 ມາແຕ່ໃສ? ກໍຄືຈຳນວນໂມນຂອງກາດທີ່ເກີດຂຶ້ນ ຈຳນວນໂມນຂອງກາດທີ່ເກີດຂຶ້ນແມ່ນບໍ່ ພັດທະນາ? ຕົວ N ເທົ່າກັບ V ສ່ວນ V0 ແມ່ນບໍ່? ແມ່ນຫຼືບໍ່ແມ່ນທຸກຄົນ? ໂດຍ ບາງທີພວກນ້ອງອາດຈະບໍ່ຖະໜັດອັນວິທີນີ້ ໃຊ້ວິທີສ້າງເປັນລະບົບສົມຜົນກໍໄດ້ ດຽວອາຈານຈະສອນໃຫ້ເນາະ ສາມາດເລືອກໃຊ້ໄດ້. V0 ກໍຄື 22.4 ດັ່ງນັ້ນເຮົາກໍຄິດໄລ່ອອກມາເນາະ ວິທີແກ້ຕົວນີ້ກໍຄິດໄລ່ອອກມາແບບນີ້ເລີຍ. ສຸດທ້າຍເຮົາໄດ້ມວນສານກໍຄືຄ່າຂອງ A 10.5 ເນາະ ແລ້ວເຮົາຈະເອົາມວນສານຂອງມັນໄປຄູນ 100 ຫານໃຫ້ມວນສານທັງໝົດ ກໍຄືເປີເຊັນຂອງມາເຢຊີອອມກາໂບນັດ ຕົວນີ້ເລີຍນະ ແກ້ອອກມາໄດ້ເປີເຊັນຕົວນີ້. ອາຈານ ຕົວນີ້ນ້ອງບໍ່ຄ່ອຍເຂົ້າໃຈນະ ມີວິທີອື່ນບໍ່? ມີເນາະ. ຖ້າວິທີອື່ນພວກນ້ອງກໍຂຽນສົມຜົນໜຶ່ງກັບສົມຜົນສອງເນາະ ອາຈານຈະຂຽນແບບນີ້. ວິທີທີສອງ ພວກນ້ອງສາມາດໃຊ້ວິທີນີ້ກໍໄດ້ເນາະ ອັນນີ້ອາຈານໃຊ້ເປັນວິທີທີສອງນະ. ວິທີທີສອງ ສຳລັບວິທີທີສອງກໍຄືຂຽນສົມຜົນອອກມາ. ສົມຜົນທີໜຶ່ງ ອາຈານວາງຕົວນີ້ເນາະ ວິທີທີສອງກໍຄືວາງໃຫ້ ວ່າໃຫ້ຈຳນວນໂມນຂອງຫຍັງ? ຮະ? ຈຳນວນໂມນຂອງມາເຢຊຽມກາບອນາດນີ້ນະ ເທົ່າກັບ x ໂອເຄບໍ່ທຸກຄົນ? x ໂມນ ແລະ ຈຳນວນໂມນຂອງການຊີກາບອນາດເປັນຫຍັງ? ຫື? ພັດທະນາ ເທົ່າກັບ y ໂມນ ແມ່ນບໍ່? ໂອເຄ ແລະ ທີນີ້ໃຫ້ພວກນ້ອງເຂົ້າໃຈສະເໝີວ່າ ເວລາເຮົາຂຽນສົມຜົນນີ້ ເຮົາຮູ້ແລ້ວເນາະວ່າຂຽນສົມຜົນແນວໃດເນາະ. ເຮົາສ້າງເລີຍ ໂດຍໃຊ້ສູດກໍຄືມວນສານນີ້ ມວນສານເທົ່າຫຍັງທຸກຄົນ ສູດ? ຫື? m ນ້ອຍຕ້ອງເທົ່າກັບຈຳນວນ n ຄູນຫຍັງ? ມວນສານໂມເລກຸນ. ໂອເຄບໍ່? ຈື່ບໍ່ ສຸນິວັນ? ອັນນີ້ຈື່ບໍ່? ສູດຕົວນີ້ ສຸນິວັນ. ໂດຍ ຈື່ຢູ່ຕົວນີ້ນະອາຈານ. ໂອເຄ ອັນນີ້ສູດພື້ນຖານເນາະ ຄັນບໍ່ໄດ້ກໍເກີນໄປເນາະ. ສະບາຍດີເມັງ ສະບາຍດີທິບທິດາ. ຄັນຊັ້ນໃນນີ້ອາຈານເລີຍມາສ້າງເປັນລະບົບສົມຜົນທີ່ມີສອງຕົວລັບ ໂດຍສ້າງລະບົບສົມຜົນທີ່ມີສອງຕົວລັບ ກໍຄື ໃນນີ້ອາຈານວາງຕົວນີ້ເປັນຈຳນວນໂມນແມ່ນບໍ່? ແມ່ນຫຼືບໍ່ແມ່ນ? ດັ່ງນັ້ນ ມວນສານໂມເລກຸນຂອງຕົວນີ້ແມ່ນ 84 ນະ ອາຈານໄດ້ຢູ່ 84 x 84 x ບວກດ້ວຍເທົ່າໃດ? 100 y. ອ້າວ ອາຈານ 100 y ເທົ່າໃດ? ມວນສານທັງສອງນີ້ລວມກັນໄດ້13 ກະລາມ. ແລ້ວບັດນີ້ x ບວກໃຫ້ y x ບວກໃຫ້ y ແນວໃດ? ກໍຄືຖ້າອາຈານວາງຕົວນີ້ເປັນຈຳນວນໂມນ ກໍຄືເຮົາຈະໄດ້ຢູ່ ຈຳນວນໂມນຂອງກາດທີ່ເກີດຂຶ້ນມີຄ່າເທົ່າໃດ? ຈຳນວນໂມນຂອງກາດທີ່ເກີດຂຶ້ນ ມະລິ ມະລິ 3.36 ຫານໃຫ້ 22.4 ມີຄ່າເທົ່າຈັກໂມນ? ຫື? ມີຄ່າເທົ່າກັບ 0.15 ແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນ. ໂດຍ ດັ່ງນັ້ນເຮົາເອົາຕົວນີ້ x ບວກ y ເທົ່າກັບ 0.15 ຊະ. ເວລານີ້ອາຈານສ້າງເປັນລະບົບສົມຜົນສອງຕົວລັບ ຕົວນີ້ສົມຜົນໜຶ່ງ ກັບສົມຜົນທີສອງ. ກໍລະນີນີ້ອາຈານຖອນເອົາ y ເນາະ ອາຈານຖອນເອົາ y ອາຈານຖອນເອົາ y ກໍໄດ້ ຫຼືອາຈານຖອນເອົາ x. x ເທົ່າຫຍັງທຸກຄົນ? ຮະ? x ຈະຕ້ອງເທົ່າກັບ 0.15 ລົບຫຍັງ? ຮັລໂຫຼ? ລົບ y. ລົບ y. ອັນນີ້ເປັນສົມຜົນທີສາມ. ອາຈານເອົາ x ຄ່າຂອງ x ໄປແທນຢູ່ໃນສົມຜົນທີໜຶ່ງ ອາຈານຈະໄດ້ຫຍັງ? ອາຈານໄດ້ 84 ຄູນຫຍັງ? 84 ຄູນໃຫ້ 0.15 ລົບດ້ວຍ y ບວກໃຫ້ 100 y ບວກໃຫ້ 100 y ເທົ່າກັບ 13. ເວລານີ້ ຕົວນີ້ຄູນເຂົ້າ 84 ຄູນ 0.15 ມີຄ່າເທົ່າໃດ? ຟ້າ 84 ຄູນໃຫ້ 0.15 ອອກເທົ່າໃດ? 12.6. 12.6 ເນາະ ເຮົາໄດ້ 12.6 ລົບດ້ວຍ 84 y ບວກໃຫ້ 100 y ຈະເທົ່າກັບ 13. ເວລານີ້ອາຈານຈະໄດ້ລົບ 84 ກັບບວກ 100 ມີຄ່າເທົ່າໃດ? 16 y ແມ່ນບໍ່? ຮັລໂຫຼ ແມ່ນບໍ່? ແມ່ນ. 13 ລົບໃຫ້ 12.6 ອອກເທົ່າໃດ? ຫື? ຮັລໂຫຼ? 0.4 ບໍ່ອາຈານ? ໂອເຄ 0.4. ດັ່ງນັ້ນອາຈານໄດ້ 16 y ນີ້ເທົ່າກັບ 0.4. ດັ່ງນັ້ນອາຈານຈະໄດ້ y ເທົ່າຫຍັງ? 0.4 ຫານ 16 ມີຄ່າເທົ່າໃດຟ້າ? 0.025. ຫານໃຫ້ 16 ເຮົາຈະໄດ້ສູນຈຸດຫຍັງເກາະ? 0.025. 0.025. ດັ່ງນັ້ນເຮົາໄປຊອກຄ່າຂອງ x ເພາະວ່າອາຈານວາງ x ເປັນຈຳນວນໂມນຂອງຫຍັງ? ຮະ? ດັ່ງນັ້ນຄ່າຂອງ x ເທົ່າຫຍັງ? x ຈະເທົ່າກັບ 0.15 ລົບຫຍັງທຸກຄົນ? ລົບໃຫ້ 0.025 ເຮົາຈະໄດ້ມີຄ່າເທົ່າໃດ? ເທົ່າກັບ 0.125 ແມ່ນບໍ່ພັດທະນາ? ແມ່ນນະ? ໂດຍ ແມ່ນ. ດັ່ງນັ້ນເຮົາປ່ຽນເປັນມວນສານ, ດັ່ງນັ້ນເຮົາປ່ຽນເປັນມວນສານ, ມວນສານຂອງມາເຢຊຽມກາບອນາດຈະເທົ່າກັບຈຳນວນໂມນ 0.125 ຄູນຫຍັງ? ຄູນໃຫ້ 84 ເຮົາໄດ້ມີຄ່າເທົ່າໃດ? ມີຄ່າເທົ່າໃດ? 10.5 ກຣາມ. 10.5 ກຣາມ. ດັ່ງນັ້ນເຮົາຊອກຫາເປີເຊັນ ກໍຄືເປີເຊັນຂອງມາເຢຊຽມກາບອນາດຕ້ອງເອົາ 10.5 ຄູນ 100 ຫານຫຍັງ? ບໍ່ເງິນ ຫານໃຫ້ 13 ແມ່ນບໍ່? ແມ່ນບໍ່? ໂດຍ. ດັ່ງນັ້ນມັນຈຶ່ງມີຄ່າເທົ່າ ເທົ່າໂຕນີ້ຄືເກົ່າ ເຫັນບໍ່? ວິທີທີສອງນີ້ງ່າຍກວ່າບໍ່ ຫຼືວ່າຍາກກວ່າທຸກຄົນ? ຮັລໂຫຼ ຍາກກວ່າບໍ່? ວິທີທີສອງກັບວິທີໜຶ່ງ ເລືອກວິທີໃດ? ວິທີທີສອງ. ວິທີທີສອງເນາະ. ໂອເຄ ໃຜວ່າວິທີທີໜຶ່ງງ່າຍເດ? ວິທີທີໜຶ່ງຕົວເລກຫຼາຍ ຕົວເລກຫຼາຍ ໂອກາດຄູນຫານໃຫ້ຜິດພາດຍາກ ອັນງ່າຍເນາະ. ວິທີທີສອງນີ້ເປັນຈຳນວນໂມນ ໜ້າຈະບໍ່ຍາກເນາະ. ໂອເຄບໍ່? ເລືອກວິທີທີໜຶ່ງ ຫຼື ວິທີສອງ? ທິບທິດາ ຫາຈິນດາ ເຂົ້າໃຈບໍ່? ທິບ ເຂົ້າໃຈອາຈານ. ໂດຍ ນາງພິຍາດາກັບສຸທອນໄດ້ບໍ່? ສຸທອນ ວິມາລາ ບົວເງິນ ໄດ້ອາຈານ. ມີ ຂໍໂທດ ຂັນຄໍ. ອາຈານຖາມແດ່ ຜູ້ໃດແກ້ລະບົບສົມຜົນບໍ່ເປັນ? ສາລະພາບມາກ່ອນ. ໃຜແກ້ລະບົບສົມຜົນບໍ່ເປັນ? ຕຸລາວື້ກໍບໍ່ໄດ້ຊະບໍ? ຕຸລາ ຕຸລາ ຍັງ ກາຊົງ ສຸນິວັນ ໂອ້ໂຫ ມາຍກອດ ແກ້ລະບົບສົມຜົນທີ່ມີສອງຕົວລັບ ງ່າຍໆນະ ບໍ່ໄດ້ຍາກ. ບົວເງິນອີກ ບົວເງິນ ແກ້ລະບົບສົມຜົນກໍງ່າຍໆເນາະ ໝາຍຄວາມວ່າ ຖ້າພວກນ້ອງບໍ່ຢາກຖອນແບບນີ້ ພວກນ້ອງກໍຕ້ອງຄູນຫຍັງເພື່ອໃຫ້ຂັດອີກທຸກຄົນ? ເຮົາຈະຕ້ອງຄູນຫຍັງເຂົ້າຕົວນີ້? ຖ້າໃນກໍລະນີອາຈານບໍ່ຖອນ ລົບ 84 ຄູນລົບ 84 ເຂົ້າ ຄູນເຂົ້າທັງໝົດກໍແກ້ກັນໄດ້ ຫຼືຈະແກ້ແບບອາຈານນີ້ກໍໄດ້. ອາຈານວ່າ ຖ້າຖອນເອົາຄ່າຂອງຕົວໃດຕົວໜຶ່ງມາໄປແທນ ຕົວເລກມັນຈະນ້ອຍ ໃນການຄິດໄລ່ມັນຈະງ່າຍຂຶ້ນເນາະ. ວິມາລາໄດ້ບໍ່ວິ? ໂດຍ ໄດ້ ໄດ້ເນາະ. ອັນ ນາງອະນຸລັກໄດ້ບໍ່? ຢູລິ ໄດ້ຢູ່ອາຈານ. ໂດຍ ບໍ່ຕົວະຕິບໍ່? ໂອເຄ ສຳລັບຕົວນີ້ກໍແກ້ແບບນີ້ເລີຍເນາະ. ແຕ່ທຸກຄັ້ງກ່ອນຈະອັນແກ້ແບບນີ້ໄດ້ ພວກນ້ອງຕ້ອງຂຽນສົມຜົນແລະຊັງຊາຍຖືກຕ້ອງນະ. ເປັນຫຍັງຄືວ່າຊັ້ນອາຈານ? ຄືຕົວນີ້ນະ ສົມຜົນໜຶ່ງ ຖ້າອາຈານວາງໃຫ້ຕົວນີ້ເປັນຈຳນວນໂມນນະທຸກຄົນ ອາຈານວາງໃຫ້ຕົວນີ້ເປັນຈຳນວນໂມນ ສະແດງວ່າເວລາຂຽນສົມຜົນ ຖ້າພວກນ້ອງຈະແກ້ວິທີທີສອງ ແມ່ນພວກນ້ອງຕື່ມ x ເຂົ້າທາງໜ້າທຸກຕົວເລີຍ. ໂອເຄບໍ່? ປິນຍາດາ ປິນຍາດາ ຕົວນີ້ຈະເປັນ x ແລ້ວຕົວນີ້ຈະເປັນ 2x ແລ້ວຕົວນີ້ກໍເປັນ x ແລ້ວກໍຕົວນີ້ເປັນ x ແລ້ວຕົວນີ້ກໍເປັນ x ສ່ວນຕົວນີ້ກັບນີ້ເປັນ y ອັນນີ້ກໍ 2y ອັນນີ້ກໍ y ແລະອັນນີ້ກໍ y ອັນນີ້ກໍ y. ເປັນຫຍັງຈຶ່ງເອົາ x ບວກ y? ເພາະວ່າກາດທັງສອງນີ້ນະ ຕົວນີ້ນະພວກນ້ອງ ກາດທັງສອງຕົວນີ້ນະ ລວມກັນແລ້ວ ຄວາມຈິງມັນຈະເປັນນີ້ນະ x ຂອງນີ້ເນາະ ອາຈານຈະຂຽນ x ຂອງ CO2 ບວກໃຫ້ y ຂອງ CO2 ບໍລິມາດລວມກັນແມ່ນ 3.36. ເນື່ອງຈາກວ່າຕົວນີ້ເປັນກາດ ອາຈານແຍກ CO2 ອອກມາ ເຮົາຈະໄດ້ x ບວກ y ນີ້ ຈະເທົ່າກັບ 3.36. ເນື່ອງຈາກວ່າອັນນີ້ 1 ໂມນຂອງກາດນີ້ເທົ່າກັບ 22.4 ຄວາມໝາຍຫັ້ນນະ. ດັ່ງນັ້ນອາຈານຈຶ່ງໄດ້ x ບວກ y ນີ້ນະ ເທົ່າກັບ 3.36 ຫານດ້ວຍ 22.4 ມັນຈຶ່ງອອກ 0.15 ຫັ້ນເດ້ເນາະ. ວິທີແກ້ ເຮົາຕ້ອງຂຽນສົມຜົນແລະຊັງຊາ ຖ້າເຮົາວາງຕົວໃດແມ່ນຄູນເຂົ້າທຸກຕົວເລີຍ ແບບນີ້ເນາະ ທີ່ມາຂອງມັນ. ແຕ່ວ່າເວລາແກ້ເຮົາຂຽນແບບນີ້ ເຮົາຂຽນຕົວນັ້ນກໍໄດ້ ບໍ່ເປັນຫຍັງ. ມາລີເຂົ້າໃຈເນາະ ມາລີ ອາຈານເວົ້າມາລີ. ໂດຍ ເຂົ້າໃຈ. ໂອເຄ ຫວັງວ່າຄົງບໍ່ມີບັນຫາເນາະ ແຕ່ລະຄົນເນາະ. ອາຈານສະຫຼຸບກ່ອນເນາະ. ໂອເຄ ຕົວນີ້ example ນະ ພວກນີ້ແມ່ນອາຈານມີຕົວຢ່າງໃຫ້ລັກສະນະແບບນີ້ເລີຍ. ໂອ້ຍ ຂໍໂທດ ຄັນຄໍ. ໂອເຄ ສຳລັບຕົວນີ້ມີໃຜຢາກຖາມບໍ່? ສຳລັບຕົວຢ່າງໜຶ່ງ ແສງອາທິດຜ່ານບໍ່ແສງ? ແສງເຂົ້າໃຈບໍ່? ໂດຍ ເຂົ້າໃຈແລ້ວອາຈານ. ກັບຕຸລາວື້ເຂົ້າໃຈຕົວະ ຕຸລາ? ໂດຍ ເຂົ້າໃຈ. ໂດຍ ອັນນີ້ພຽງນ້ຳຈິ້ມນະ ຕົວນີ້ງ່າຍນະ. ໂອເຄ ບັດນີ້ຕົວຢ່າງສອງ ຕົວຢ່າງສອງນີ້ເປັນບົດແຂ່ງຂັນທົ່ວປະເທດເນາະ ທົ່ວປະເທດຂອງ ມ.7 ແລະກະຂອງ ມ.4 ຕອນນັ້ນ. ທີ່ຈິງອັນນີ້ກໍບໍ່ໄດ້ຍາກ ແຕ່ພວກນ້ອງຈະງົງວ່າ ອາຈານ ເຮົາຈະຮູ້ໄດ້ໃດວ່າເຫຼັກຫັ້ນນະ ເຮົາຈະໃຊ້ເຫຼັກເປັນເຫຼັກສອງ ຫຼື ເຫຼັກສາມ ແມ່ນບໍ່? ຕົວນີ້ຖ້າໃນກໍລະນີມາກັບອາລູມີນຽມ ເຮົາເປັນເຫຼັກສາມນະ. ເອົາຕົວຢ່າງນີ້ເພິ່ນວ່າໂລຫະປະສົມນີ້ນະ ໂລຫະປະສົມມີຈຳນວນ 11 ກຣາມ ປະກອບມີອາລູມີນຽມກັບຕົວນີ້ ກັບເຫຼັກ. ປະຕິກິລິຍາການຊິເນຕິກແລ້ວປົດປ່ອຍກາດໂມໂນອົກຊິດນິໂຕຣເຈນນີ້ນະ ຈຳນວນ 6.72 ລິດ. ໃນເງື່ອນໄຂມາດຕະຖານ ຈົ່ງຊອກສ່ວນຮ້ອຍຂອງໂລຫະແຕ່ລະຊະນິດ. ໃນນີ້ກໍແກ້ຄືມື້ກີ້ຄືເກົ່າເນາະ ແກ້ຄືຕົວນີ້ມື້ກີ້ຄືເກົ່າ. ວາງຕົວນີ້ເປັນມວນສານເລີຍ. ຖ້າໃນກໍລະນີເປັນມວນສານ ມັນຈະເປັນຕົວເລກໃຫຍ່ເນາະ. ອາຈານບອກວ່າເຮົາຈະແກ້ແບບນີ້ອອກມາ ແລ້ວກໍຂຽນສົມຜົນ. ອາຈານ ແລ້ວສົມຜົນເຮົາຈະຮູ້ໄດ້ແນວໃດເນາະ? ອັນນີ້ສົມຜົນຕົວນີ້ແມ່ນເພິ່ນກຳນົດໃຫ້ ຖ້າເກີດກາດຕົວນີ້ສະແດງວ່າ ເຮົາຈະຮູ້ໄດ້ແນວໃດວ່າເອົາເຫຼັກເປັນເຫຼັກສອງ ຫຼື ເຫຼັກສາມ? ຖ້າມາກັບອາລູມີນຽມຈະຕ້ອງເປັນເຫຼັກສາມສະເໝີນະທຸກຄົນນະ. ເພາະວ່າອັດຕາສ່ວນຂອງອາຊິດນີ້ມັນໃຊ້ເທົ່າກັນເນາະ. ແລະ ທີນີ້ອາຈານເລີຍວາງໃຫ້ຕົວນີ້ເປັນ x ເນາະ, ດັ່ງນັ້ນອາຈານຈຶ່ງຄິດໄລ່ໃນສົມຜົນເລີຍ. ໃນນີ້ເລກຕາງໜ້າມັນເປັນໜຶ່ງ ສະແດງວ່າໃຊ້ 27 ນີ້ເກີດก๊າດຢູ່ 22.4 ເພາະວ່າຫຍັງ? ເພາະວ່າຫຍັງ? ເພາະວ່າก๊າດຕົວນີ້ເລກສຳປະສິດຂອງມັນແມ່ນໜຶ່ງ ເຫັນບໍ່ ວິມາລາ? ຈຳນວນໂມນຂອງມັນໜຶ່ງ ຕົວນີ້ຄືກັນ ຈຳນວນໂມນຂອງມັນໜຶ່ງ ສະແດງໜຶ່ງຄູນ 22.4 ອອກ 22.4 ແມ່ນບໍ່? ແມ່ນບໍ່ ຮາຈິນດາ? ໂດຍ ແມ່ນ. ໂດຍ ດັ່ງນັ້ນຕົວນີ້ໃຊ້ 56 ເນາະ ໃຊ້ 56 ຈະເກີດ 22.4 ຖ້າວ່າໃຊ້ຕົວນີ້ 11 ລົບ x ຈະເກີດຕົວນີ້ຢູ່ເທົ່ານີ້. ອັນນີ້ຫົວໜ່ວຍເປັນເດຊິແມັດກ້ອນ ຕົວນີ້ຫົວໜ່ວຍເປັນອັນນັ້ນເນາະ ເປັນເດຊິແມັດກ້ອນໝົດນະ ພວກນີ້ເນາະ ຫຼືວ່າເປັນລິດກໍໄດ້ເນາະ. ຫົວໜ່ວຍຕົວນີ້ຄິດໄລ່ອອກມາເປັນລິດ ເພາະວ່າເຮົາທຽບກັບ 22.4 ເດ້. ຫົວໜ່ວຍນີ້ກໍເປັນລິດ ອັນນີ້ກໍເປັນລິດ. ບັດນີ້ເຮົາເລີຍເອົາຕົວນີ້ນະ ຄ່າຂອງພວກນີ້ ໝາຍຄວາມວ່າເຮົາຈະວາງເປັນ A ຕົວນີ້ເປັນ A ກໍໄດ້ ອັນນີ້ເປັນ B ກໍໄດ້. ເມື່ອເອົາ A ບວກ B ນີ້ຈະເທົ່າກັບ 6.27 ເນາະ ຫຼືວ່າເຮົາຈະຂຽນຄືເຂົາກໍໄດ້ ແບບນີ້ ໜຶ່ງກັບສອງ ອາຈານເຮັດມາເນາະ. ແລ້ວເຮົາຈະເອົາຄ່າຂອງນີ້ຈາກສົມຜົນໜຶ່ງ ບວກໃຫ້ຄ່າຈາກສົມຜົນສອງ ຈະເທົ່າก๊າດທີ່ເກີດຂຶ້ນ. ແລ້ວເຮົາກໍມາຮອດນີ້ ເຮົາເຫັນແມ່ນຫຍັງຄືກັນທຸກຄົນ? ເຮົາເຫັນຫຍັງຄືກັນ? ເຫັນ 22.4 ລິດຄືກັນ. ເຮົາແຍກສ່ວນຄູນອອກມາ ແລ້ວເຮົາຍ້າຍຕົວນີ້ຈາກຜົນຄູນກາຍເປັນຜົນຫຍັງ? ຈາກຜົນຄູນເປັນຜົນຫຍັງ? ຜົນຫານ. ຜົນຫານ. ດັ່ງນັ້ນຕົວນີ້ເຮົາຈຶ່ງເອົາມາຫານດ້ວຍ 22.4 ແລ້ວເຮົາຈະໄດ້ຕົວ 0.3 ເນາະ. ເອົາຄ່າຂອງຕົວນີ້ມາຫານອອກ 0.3 ຄ່າຕົວນີ້ມາຫານແລ້ວອອກ 0.3 ເນາະ ເດ ເປັນຄ່າ 0.3 ນະ. ທີນີ້ກໍແກ້ ຕົວນີ້ເຂົາເອີ້ນຫຍັງເກາະ? ພູດບໍ່ຄືກັນເນາະ ພູດບໍ່ຄືກັນຕ້ອງຂຶ້ນພູດຮ່ວມ ແມ່ນບໍ່ມະລິ? ແມ່ນນະ? ແມ່ນ. ລະຫວ່າງ 27 ກັບ 56 ມັນບໍ່ຄືກັນເດ້ ເຮົາກໍຕ້ອງຄູນໄຂວ້. ຖ້າຄູນໄຂວ້ສະແດງວ່າ x ນີ້ຕ້ອງຄູນ 56 11 ລົບ x ນີ້ຕ້ອງຄູນ 27 ເນາະ. ຖ້າເປັນຕົວຄູນເຮົາຕ້ອງໃສ່ວົງເລັບນະ ທີ່ຈິງຖືກຕ້ອງຕ້ອງເປັນວົງຂໍກັບວົງເລັບເນາະ. ໃນນີ້ 27 ຄູນ 56 ເທົ່າຕົວນີ້ຄືເກົ່າ ດັ່ງນັ້ນເຮົາກໍຄູນກັນເນາະ ເມື່ອຈຳນວນພູດຄືກັນ ພູດຄືກັນ ແລ້ວເຮົາກໍບວກເຂົ້າກັນ ເຮົາຈະໄດ້ຕົວນີ້ອອກມາ ແລ້ວກໍຕົວນີ້ຄູນ. ຫຼັງຈາກຄູນປັບ ອາຈານກໍຖອນເລີຍ ເຮົາຈະໄດ້ 5.4 5.4 ເປັນມວນສານຂອງ Al ແມ່ນບໍ່? ມວນສານຂອງ Al. ດັ່ງນັ້ນຊອກຫາມວນສານຂອງເຫຼັກ ພຽງແຕ່ເອົາມວນສານ 11 ລົບ 5.4 ອອກຢູ່ 5.6. ດັ່ງນັ້ນເຮົາໄປຊອກຫາເປີເຊັນໂດຍມວນສານ ກໍຄືເອົາມວນສານຂອງທາດຄູນ 100 ຫານມວນສານທັງໝົດ ກໍຄືທາດປະສົມລວມອອກຢູ່ 49 ຕົວນີ້ 51 ລວມກັນທຸກຄັ້ງຕ້ອງເທົ່າ 100% ນະ. ໂອເຄບໍ່ ປິນຍາດາ ບົວເງິນ? ໂດຍ. ທັງສອງຕົວນີ້ລວມກັນຕ້ອງເທົ່າກັບ 100 ນະ ກໍຄືເທົ່າ 100. ອາຈານເກີນໄດ້ບໍ່? ອາຈານແບບເກີນ 100.001 ໄດ້ບໍ່? ໂອກາດເກີນມີເນາະ ໂອກາດບໍ່ເຖິງ 99.99 ກໍໄດ້ເນາະ. ຕົວຢ່າງທັງສອງບວກກັນແລ້ວ 99.99 ນະ ຕົວນີ້ເນາະ ກໍໄດ້ຄືກັນ ເພາະວ່າຂຶ້ນກັບຄ່າໂຕເຮົາປັດຂຶ້ນ ແລະ ປັດລົງ ແມ່ນບໍ່ແສງອາທິດ? ແມ່ນນະ? ໂດຍ. ໂອເຄ ເຂົ້າໃຈຢູ່ບໍ່ອາຈານເວົ້ານີ້ທຸກຄົນ? ອາຈານ ໂຕ 6.72 ນັ້ນມາແຕ່ໃສ? 6.72 ບໍລິມາດເຂົາເຈົ້າໃຫ້ມານີ້ ก๊າດທີ່ເກີດຂຶ້ນລວມກັນນະ 6.72 ບໍລິມາດຂອງก๊າດທີ່ເກີດເດ້ ເດ້ ເຫັນເນາະ ก๊າດຕົວນີ້ລວມກັນ ປຽບເໝືອນເພິ່ນບອກວ່າก๊າດສອງຕົວນີ້ລວມກັນນີ້ເທົ່າກັບ 67 ຂໍອະໄພ 6.72 ຢູ່ໃນ ATP ນະ ก๊າດຕົວນີ້ລວມກັນສອງອັນ ແລ້ວແມ່ນ 6.72 ໂອເຄ. ໂດຍ. ເຮົາຈະຂຽນເປັນເດຊິແມັດກ້ອນ ຫຼືວ່າເປັນລິດກໍໄດ້ ບໍ່ເປັນຫຍັງ ເພາະວ່າ 1 ລິດເທົ່າກັບ 1 ເດຊິແມັດກ້ອນ ອັນນີ້ໃຫ້ຮູ້ໄວ້ເນາະ. ແຕ່ທຸກຄັ້ງໃນການແກ້ສົມຜົນ ຫຼືວ່າແກ້ຕົວນີ້ ເຮົາຕ້ອງຂຽນສົມຜົນໃຫ້ຖືກຕ້ອງ ແລະ ຊັ່ງຊາພ້ອມເນາະ. ອາຈານ ນ້ອງບໍ່ຢາກແກ້ແບບນີ້ນະອາຈານ ນ້ອງແກ້ແບບມື້ກີ້ໄດ້ບໍ່? ວາງໃຫ້ເປັນມວນສານ ພວກນ້ອງກໍແກ້ແບບຊິວໆເລີຍ ສ້າງເປັນລະບົບສົມຜົນ ວາງຄືມື້ກີ້ເລີຍ. ອາຈານວາງໃຫ້ x ເປັນຈຳນວນໂມນຂອງ Al ໂອເຄ. ດັ່ງນັ້ນເຮົາໄດ້ແບບນີ້ເລີຍ Al ຂອງເຮົາມວນສານອາໂຕມແມ່ນ 27 ກັບ 27x ນີ້ ບວກໃຫ້ເທົ່າໃດ? ເຫຼັກກໍຄື 56y ແມ່ນບໍ່? ແມ່ນບໍ່ ບົວເງິນ? ມວນສານລວມເຮົາເທົ່າ 11 ນີ້. ບາດນີ້ເຮົາກໍໄດ້ x ບວກ y ຫຍັງ? x ບວກ y ນີ້ນະ ຈະເທົ່າກັບ 6.72 ຫານດ້ວຍຫຍັງ? ຫານດ້ວຍ 22.4. ຖ້າເຮົາບໍ່ຢາກເຮັດແບບນີ້ ພວກນ້ອງກໍໄປຫານນອກ ແລ້ວເອົາມາເທົ່າເລີຍ 0.3 ແມ່ນຕົວະ? ແມ່ນບໍ່ ມື້ກີ້ນະ? ມະລິ ແມ່ນບໍ່ 0.3 ຕົວະ? ແມ່ນບໍ່ ມື້ກີ້ນະ? ແມ່ນໆ. ໂດຍ ດັ່ງນັ້ນໃນຕົວນີ້ອາຈານກໍຖອນເອົາຄ່າຂອງ x ຕົວຢ່າງອາຈານຄ່າຂອງ x ກໍໄດ້ 0.3 ລົບດ້ວຍ y ເຫັນບໍ່? ອັນນີ້ເປັນສົມຜົນທີສາມ ແລ້ວເອົາຄ່າຂອງ x ໄປແທນຢູ່ໃນສົມຜົນໜຶ່ງ ອາຈານກໍໄດ້ 27 ຄູນຫຍັງ? 27 ຄູນ 0.3 ລົບ y ແລະກະບວກ 56y ເທົ່າກັບ 11 ແບບນີ້ກໍໄດ້. ຊອກຫາຄ່າຂອງ y ແລ້ວກໍໄປຊອກຫາຄ່າຂອງ x ແລ້ວກໍໄປຄູນມວນສານມັນ ແລ້ວກໍຄິດໄລ່ເປີເຊັນໄດ້ຄືກັນ. ອາຈານວ່າວິທີສ້າງລະບົບສົມຜົນນີ້ ມັນງ່າຍກວ່າເນາະ. ມື້ນີ້ຊົງເຂົ້າໃຈບໍ່ວິທີນີ້? ມື້ນີ້ ໂດຍ ເຂົ້າໃຈ. ໂດຍ ອາຈານແນະນຳເລີຍ ເວລາພວກນ້ອງແກ້ໃຊ້ເປັນລະບົບສົມຜົນງ່າຍທີ່ສຸດ. ເຄ ບໍ່ດີທໍ່ກັບຕຸລາວື ຕຸລາ ຕຸລາ ໄປໃສລະ? ໂອເຄບໍ່ ແຕ່ລະຄົນໄດ້ຍິນສຽງອາຈານບໍ່? ໄດ້ຍິນເນາະ? ໂດຍ ໄດ້ຍິນ. ໂດຍ ພວກນ້ອງໃຊ້ແກ້ລະບົບສົມຜົນກໍໄດ້ ເຮົາຕ້ອງຂຽນແບບນີ້ເລີຍ ເຮົາວາງໃຫ້ຕົວໃດເປັນຈຳນວນໂມນຂອງມັນ ແລ້ວກະຄືເອົາຈຳນວນໂມນຄູນມວນສານໂມເລກຸນຈະເທົ່າກັບມວນສານກຣາມ. ໂອເຄເນາະ ຟ້າເນາະ ໄດ້ເນາະ ຕົວນີ້ເຂົ້າໃຈຕິ? ນາງ ໂດຍ ວິມາລາໄດ້ບໍ່ ວິມາລາ? ວິ ໂດຍ ໂດຍ ໄດ້. ໂອເຄ ນາງສຸນີວັນເດ ປາປຸ້ຍໄດ້ບໍ່ ປາປຸ້ຍ ລະບົບສົມຜົນ ປາປຸ້ຍໄດ້ບໍ່ ປຸ້ຍ? ຮັລໂຫຼ ໂອເຄບໍ່ ທຸກຄົນໄດ້ບໍ່? ຖ້າໄດ້ລະຜ່ານເນາະ. ມິສເຕີດີທໍ່ໄດ້ບໍ່ ດີທໍ່ ງຽບຊ້ຳ. ຄົນອື່ນໄດ້ບໍ່? ໂດຍ ໄດ້. ໂດຍ ນາງສຸທອນໄດ້ບໍ່? ສຸທອນ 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 ຄິດໄລ່ລະບົບສົມຜົນເປັນບໍ່? ກາຊົງເດ ໄດ້ຕົວະ. ໂດຍ ໂອ້ ສັນຍານນ້ອງຊ້າຕິ. ບາດນີ້ຕໍ່ມາ ຕົວນີ້ຄືບົດລະດັບຊາດເມື່ອກີ້ເລີຍ ແຕ່ວ່າຕົວເລກມັນຕ່າງເນາະ. ໃນນີ້ຕົວຢ່າງ 3 ຕົວຢ່າງ 3 ເພິ່ນວ່າ ທາດ x ລວມມີນາຕີກໍໂລລົວ ນາຕີອ້ອມເດີ ອາຈານຂຽນກໍໄກ່ນຳເນາະ. ອັນນີ້ນາຕີອ້ອມນະ ອາຈານຂຽນໄວ້ ນາຕີອ້ອມເນາະ ນາຕີອ້ອມ ນາຕີອ້ອມກໍໂລລົວ ນາຕີອອກບໍ່ໄດ້ເດ້ເນາະ ແມ່ນບໍ່? ອາຈານ ຄືຫຍັງນາຕີອອກ? ນາຕີອ້ອມກໍໂລລົວກັບກາລີກໍໂລລົວປະສົມກັນ. ເມື່ອຕື່ມທາດລະລາຍເງິນນີຕັດລົງໄປ ເງິນນີຕັດລົງໄປ ທາດລະລາຍເງິນນີຕັດລົງໄປ ແລະ ທາດປະສົມ x ທີ່ມີມວນສານລວມກັນເທົ່ານີ້ ຈະໄດ້ຜຶກສີຂາວໜັກ. ຜຶກສີຂາວໃນທີ່ນີ້ກໍຄືຜຶກຂອງເງິນກໍໂລລົວ ອັນນີ້ກໍຄືຜຶກສີຂາວນະ ຜຶກສີຂາວ ເພິ່ນຈະເວົ້າເຖິງຜຶກສີຂາວເນາະ. ອັນນີ້ເປັນມວນສານລວມຂອງຕົວນີ້ ເປັນຜຶກສີຂາວ ສອງຕົວນີ້ລວມກັນນະ ສອງຕົວນີ້ລວມກັນ ຜຶກສີຂາວເກີດຂຶ້ນເນາະ. ຜຶກສີຂາວເກີດຂຶ້ນ ສະແດງວ່າຕົວຜຶກເຂົາເຈົ້າກໍໃຫ້ມວນສານມາແລ້ວ 143.5. ດັ່ງນັ້ນ ນະ ທີນີ້ກໍຂຽນສົມຜົນປົກກະຕິ ກໍແກ້ຄືເມື່ອກີ້ເລີຍເດ້. ແກ້ຄືເກົ່າ ແລ້ວກໍແກ້ອອກມາ. ເປັນຫຍັງຄືເປັນໜຶ່ງລະອາຈານ? ເພາະວ່າມວນສານໂມເລກຸນຂອງເງິນກໍໂລລົວກະ 143.5 ແມ່ນບໍ່ ພັດທະນາ? ແມ່ນນະ? ແມ່ນບໍ່? ພັດທະນາ ມວນມະນີ ສະບາຍດີພັດທະນາ. ໂດຍ ຖ້າໃນກໍລະນີອາຈານບໍ່ຢາກແກ້ແບບນີ້ນະ ອາຈານແກ້ແບບນີ້ເລີຍໄດ້ບໍ່ເນາະ? ຄືເມື່ອກີ້ອາຈານບອກວ່າ ຖ້າອາຈານວາງໃຫ້ກາລີກໍໂລລົວເປັນ x ໂມນ ກໍຄືອາຈານໄດ້ຫຍັງ? ຖ້າອາຈານວາງກາລີກໍໂລລົວເປັນ x ໂມນ ອາຈານກໍໄດ້ຕົວນີ້ເນາະ. ສະແດງວ່າມວນສານຂອງກາລີກໍໂລລົວກໍຄືອາຈານໄດ້ 74.5 ຫຍັງທຸກຄົນ? ຈຸດຫ້າ x ຕົວະ ແມ່ນບໍ່? ແມ່ນບໍ່ ຫຼືບໍ່ແມ່ນ? ມວນສານນາຕີກໍໂລລົວ 58.5 y ມວນສານລວມຂອງເຮົາແມ່ນ 68.1. ເວລານີ້ເຮົາຈະໄດ້ x ບວກໃຫ້ y ນີ້ນະ ບວກໃຫ້ y ນີ້ນະ ເທົ່າກັບ 1 ໂມນ. ອາຈານ ເປັນຫຍັງຕ້ອງເປັນ 1 ໂມນ? ເພາະວ່າເຂົາເຈົ້າໃຫ້ມວນສານຂອງມັນມາ 143.5 ມວນສານໂມເລກຸນຂອງມັນກະ 143.5 ສະແດງອອກ 1 ໂມນ ແກ້ແບບນີ້ເລີຍ. ແລ້ວເຮົາກໍມາຖອນເອົາ ຖອນເອົາ x x ຈະຕ້ອງເທົ່າກັບໜຶ່ງລົບ y ແມ່ນບໍ່ທຸກຄົນ? ແມ່ນບໍ່? ແມ່ນບໍ່ ຫຼືບໍ່ແມ່ນ? ແມ່ນ. ດັ່ງນັ້ນ ບ່ອນໃດມີ x ກໍແທນໃສ່ ສະແດງອາຈານໄດ້ 74.5 ໜຶ່ງລົບ y ບວກໃຫ້ 58.5 y ຈະເທົ່າກັບ 68.1. ເຮົາກໍແກ້ຊອກຫາຄ່າຂອງ y ແລ້ວກະໄປແທນເນາະ ໄດ້ຄ່າຂອງ y ແລ້ວກະເອົາໜຶ່ງມາລົບໃຫ້ຄ່າຂອງ y ຈະໄດ້ x. ຫຼັງຈາກນັ້ນໄດ້ຈຳນວນໂມນຂອງມັນໄປຄູນມວນສານໂມເລກຸນ ແລ້ວເຮົາກໍໄດ້ເປັນມວນສານທີ່ເກີດຂຶ້ນ. ວິທີທີສອງງ່າຍກວ່າເນາະ ຟ້າເນາະ? ຟ້າ. ແມ່ນ. ໂອເຄ ໃຊ້ວິທີທີສອງເດີ. ມີໃຜຢາກຖາມບໍ່ຕົວນີ້ນະ? ມີບໍ່? ຮັລໂຫຼ ມີບໍ່? ນາງທິບທິດາມີຫຍັງຖາມອາຈານບໍ່? ຮັດຈິນດາເດ? ຮັດຈິນດາ. ໂດຍ ເຂົ້າໃຈເລີຍ. ເຂົ້າໃຈເນາະ. ຕົວນີ້ຄືບົດແຂ່ງຂັນທົ່ວປະເທດເລີຍ ປີກາຍນີ້ແຫຼະ ປະມານຫົວຂໍ້ທີສີ່ ຫຼື ຫົວຂໍ້ທີຫ້າ ຫຼືວ່າຫົກນີ້ແຫຼະ ຖ້າຈື່ບໍ່ຜິດຄືຫົກແມ່ນບໍ່ ພັດທະນາ? ພັດທະນາ. ໂດຍ. ໂດຍນີ້ແປວ່າຫຍັງ? ນ້ອງກະບໍ່ຈື່ ແຕ່ ປະມານຂໍ້ທີຫົກນີ້ແຫຼະນະ ອອກບົດລະດັບຊາດເລີຍ ປ່ຽນແຕ່ຕົວເລກເທົ່ານັ້ນ ອອກມາຫວານຈຽບເນາະ. ແຕ່ວ່າບົດຂໍ້ເຂົາເຈົ້າໃຫ້ໜ້ອຍນະ. ບັດນີ້ໃນກໍລະນີຕົວທີສີ່ ມັນຈະຕ່າງໝູ່ໜ້ອຍໜຶ່ງນະທຸກຄົນ. ເພິ່ນວ່າໃນໂລຫະປະສົມປະກອບມີເຫຼັກກັບອາລູມີນຽມ ມວນສານເທົ່ານີ້ນຳມາລະລາຍໃນອາຊິດຄລໍຣິດຣິກ ພຽງພໍໄດ້ຮີໂດຣແຊນເທົ່ານີ້. ອັນນີ້ແມ່ນຮີໂດຣແຊນ ມັນກໍຄືກັບຕົວຢ່າງໜຶ່ງຫັ້ນແຫຼະ ແຕ່ຮີໂດຣແຊນ ອາຈານວາງໃຫ້ເປັນ ສົມມຸດໃຫ້ມວນສານຕົວນີ້ເນາະ ເປັນ x ກັບ y ວາງໃຫ້ເປັນ x ກັບ y ເຮົາຂຽນແບບນີ້ເນາະ ກໍເລີຍເປັນແບບນີ້ອອກມາ. ຕົວນີ້ເນາະ ສະແດງວ່າຄ່າຂອງຕົວນີ້ ຖ້າເຮົາຢາກແກ້ເປັນເລກສ່ວນ ເຮັດແບບນີ້ກໍໄດ້ ບໍ່ມີບັນຫາເນາະ ຈະແກ້ແບບນີ້ກໍໄດ້ ຫຼືຈະວາງມື້ກີ້ວ່າໃຫ້ຕົວໜຶ່ງເປັນ x ແລະຕົວໜຶ່ງເປັນມວນສານລວມ ແລ້ວກໍລົບໃຫ້ມັນກໍໄດ້ ບໍ່ມີບັນຫາເນາະ. ດຽວເຮົາແກ້ອອກມາ ແລ້ວກໍແກ້ອອກມາ ເຮົາຈະໄດ້ຕົວນີ້ອອກມາ. ຖ້າຊອກຫາເປີເຊັນກໍໄດ້ຕົວນີ້ເລີຍ. ໂອເຄບໍ່? ທຸກຄົນເຂົ້າໃຈບໍ່ວ່າເປັນຫຍັງ x ສ່ວນ 28 y ສ່ວນໃຫ້ 9 ນີ້ ເຂົ້າໃຈຢູ່ບໍ່? ເຂົ້າໃຈຢູ່ບໍ່? ອາຈານອະທິບາຍຄືນອີກເດ. ໂດຍ ອາຈານຮອນຕົວເລກເດ 56 ນີ້ 56 ຮອນ 2 ໄດ້ 28 ຕົວເນາະ ແມ່ນບໍ່? ແມ່ນນະ? ແມ່ນ. ໂດຍ ບັດນີ້ຕົວນີ້ນະ 3 ສ່ວນ 27 ອາຈານຫານໃຫ້ 3 ອັນນີ້ຫານໃຫ້ 3 27 ຫານ 3 ກໍເຫຼືອ 9 ຕົວແມ່ນບໍ່? ແມ່ນບໍ່? ແມ່ນ. ເດ ແລ້ວກໍມາແທນໃສ່ຕົວນີ້ຊື່ໆ ແລ້ວກໍແກ້. ຖ້າໃນກໍລະນີແບບນີ້ ເຮົາຕ້ອງຂຶ້ນຜົນຮ່ວມຄືເກົ່າເນາະ ແມ່ນບໍ່ ມາລີ? ແມ່ນບໍ່? ຂຶ້ນຜົນຮ່ວມ ແລ້ວຊິຄິດໄລ່ ຫວັງວ່າຄົງຈະບໍ່ງົງນະ ຕົວນີ້ ຫວັງວ່າຄົງຈະບໍ່ງົງນະ. ແລ້ວກໍແກ້ອອກມາຈະໄດ້ x ກັບ y ເທົ່ານີ້ເນາະ. ເຮົາວາງເປັນມວນສານແບບນີ້ກໍໄດ້ ບໍ່ມີບັນຫາເນາະ ແຕ່ວ່າມັນເປັນເລກສ່ວນບັນຫານະ. ແຕ່ພວກນ້ອງຕ້ອງຮູ້ ຖ້າເປັນເລກສ່ວນ ອັນພູດບໍ່ຄືກັນກໍຂຶ້ນພູດຮ່ວມເດ ຕົວນີ້ກໍເອົາຕົວນີ້ມາຄູນໃຫ້ນະເດ ຕົວນີ້ຄູນກັນແມ່ນບໍ່? ນີ້ກໍຄູນກັນ ເຮົາຈຶ່ງໄດ້ນີ້ 9x 9x ກັບ 28y ເພາະວ່າເອົາ 28 ຄູນ y ກໍເອົາ 9 ຄູນ x ແລ້ວບັດນີ້ເອົາ 28 ຄູນ 9 28 ຄູນ 9 ແລ້ວກໍມາຄູນໃຫ້ຕົວນີ້ ຈະອອກຕົວນີ້. ແລ້ວມາຮອດນີ້ ເຮົາກໍຕ້ອງມີການຄິດໄລ່ຢູ່ໃນສົມຜົນ ເຂົາເອີ້ນວ່າເປັນການຄູນຈຳນວນເຂົ້າແມ່ນບໍ່? ໃນນີ້ອາຈານຄູນຫຍັງເຂົ້າທຸກຄົນ ຈື່ບໍ່? ອາຈານຄູນຫຍັງເຂົ້າທຸກຄົນ? ອາຈານຄູນ 9 ເຂົ້າສົມຜົນທີໜຶ່ງ ນີ້ນະ ອາຈານຄູນ 9 ເຂົ້າສົມຜົນທີໜຶ່ງເນາະ ແມ່ນບໍ່ພັດທະນາ? ແມ່ນນະ? ຄູນ 9 ເຂົ້າສົມຜົນທີໜຶ່ງ ຫຼັງຈາກນັ້ນ ຄູນ 9 ເຂົ້າສົມຜົນທີໜຶ່ງ ອາຈານຈຶ່ງໄດ້ຕົວນີ້ເນາະ ຄູນເຂົ້າໄປ. ຫຼັງຈາກນັ້ນອາຈານເອົາສົມຜົນໜຶ່ງລົບສົມຜົນສອງ ນີ້ກໍແກ້ໄດ້ຄ່າ x ກັບ y ເພາະວ່າພື້ນທີ່ມັນນະເນາະ ມັນຊິຍາວເນາະ ແກ້ແບບນີ້ກໍໄດ້. ເຮົາໄດ້ຄ່າຂອງ x ກັບ y ມາ ກໍໄປຊອກຫາເປີເຊັນຂອງມັນ ກໍຄືເອົາມວນສານຂອງເຫຼັກຄູນ 100 ຫານໃຫ້ມວນສານລວມ ໂລຫະລວມກໍຄື 2.05 ກໍອອກເທົ່ານີ້ເລີຍ. ເຂົ້າໃຈຢູ່ບໍ່? ນາງປິນຍາດາ ເຂົ້າໃຈບໍ່ ປິນຍາດາ? ໂດຍ ເຂົ້າໃຈອາຈານ. ເຂົ້າໃຈເນາະ ເຂົ້າໃຈແລ້ວວຽກບ້ານນີ້ແກ້ໄດ້ນະ. ອັນ ນາງບົວເງິນເຂົ້າໃຈບໍ່? ນາງຟ້າເດ? ຟ້າ. ໂດຍ ເຂົ້າໃຈອາຈານ. ໂດຍ ໂດຍ ໄດ້. ໂດຍ ນາງສຸລິວັນເຂົ້າໃຈບໍ່? ນາງອະລຸນສະຫວັນ ຄົນອື່ນເດເຂົ້າໃຈບໍ່? ເຂົ້າໃຈບໍ່? ຂໍສຽງນາງວຽງສະໄໝແດ່ ເຂົ້າໃຈບໍ່ວຽງສະໄໝ? ວຽງສະໄໝ. ເຂົ້າໃຈຢູ່ອາຈານ. ເຂົ້າໃຈຢູ່ ເຂົ້າໃຈແລ້ວໃຫ້ໄດ້ນະ. ບັດນີ້ຕໍ່ມາຕົວຢ່າງທີຫ້າ ຕົວຢ່າງທີຫ້າຈະຍາກໜ້ອຍໜຶ່ງເນາະ. ເພິ່ນວ່າ ເມື່ອເອົາ 3.9 ຂອງທາດປະສົມທີ່ປະກອບມີມາເຢກັບອາລູມີນຽມ ໄປປະຕິກິລິຍາກັບອາຊິດຄລໍຣິດຣິກທີ່ຫຼາຍ ທີ່ພຽງພໍ ຫຼື ຫຼາຍເກີນພໍ ຈະໄດ້ເກືອສອງຊະນິດເນາະ ແລະ ເກືອສອງຊະນິດໄປປະຕິກິລິຍາກັບນາຕີຮີໂດຣອົກຊິດ ຈະໄດ້ເຜິກ ແລ້ວນຳເອົາເຜິກດັ່ງກ່າວໄປອົບແຫ້ງ ຈະໄດ້ມວນສານໜັກເທົ່າ 7.1 ກຣາມ. ຈົ່ງຊອກຫາມວນສານຂອງນີ້ໃນທາດປະສົມດັ່ງກ່າວ. ໃນນີ້ວາງຄືເກົ່າຄືມື້ກີ້ເນາະ x ບວກໃຫ້ y ມວນສານຂອງມາເຢບວກໃຫ້ມວນສານຂອງອາລູມີນຽມເທົ່າກັບ 3.9 ຄືຕົວນີ້ເລີຍ. ບັດນີ້ກໍຂຽນສົມຜົນປົກກະຕິເນາະ ເພິ່ນວ່າເອົາໂລຫະທັງສອງໄປເກີດປະຕິກິລິຍາກັບອາຊິດຄລໍຣິດຣິກກ່ອນ. ຫຼັງຈາກນັ້ນເພິ່ນວ່າໄດ້ເຜິກ ແລ້ວນຳເອົາເຜິກໄປອົບແຫ້ງ. ເຜິກໃນທີ່ນີ້ຄືຫຍັງທຸກຄົນ? ເຜິກທີ່ນີ້ຄືຫຍັງທຸກຄົນ? ເຜິກ ຮະ? ໃນທີ່ນີ້ກໍຄື ເຮົາຮູ້ວ່າໃນກໍລະນີນີ້ເນາະ ມັນຈະໄດ້ເຜິກເກີດຂຶ້ນ. ເຜິກໃນນີ້ກໍຄືເປັນຂອງແຂງເນາະ. ມາເຢຊອອມກໍລໍລົວນີ້ເກີດປະຕິກິລິຍາກັບນາຕີຮີໂດຣອົກຊິດໄດ້ ແຕ່ຕົວນີ້ຈະເກີດບໍ່ໄດ້ ເພາະວ່າຫຍັງ? ອັນທາງຫຼັງມັນຄືກັນ ໄດ້ແຕ່ແຍກອອກມາ. ນະ ທີນີ້ເຮົາຈຶ່ງບອກວ່າ ເອົາຕົວນີ້ມາເນາະ ເອົາລວມສົມຜົນກໍຄືນາຕີຮີດຣອກຊິດນີ້ເນາະ ເຮົາຈະຂຽນນີ້ມາແຍກອອກມາ ກະແທນດ້ວຍຕົວນີ້ ເຮົາໄດ້ຕົວນີ້ເນາະ ເພາະວ່າເຮົາວາງເປັນມວນສານເດ້. ເປັນຫຍັງຄືຫານໃຫ້ສາມທຸກຄົນ? ຮະ ໃນນີ້ອາຈານຮອນໃຫ້ຫຍັງທຸກຄົນ? 40 ຮອນໃຫ້ຫຍັງອອກຫ້າ? ແປດ. ແປດ ເອົາ 24 ຫານໃຫ້ແປດອອກສາມແມ່ນບໍ່? ສາມແປດ 24 ອາຈານຮອນເລກນີ້ນະ. ຕົວທີສອງກໍຄືຕົວນີ້ເນາະ ຕົວທີສອງ ອາໂມນີອມ ຂຽນອອກມາ ສະແດງສອງສົມຜົນໄດ໋ ເອົາລວມສົມຜົນ ສະແດງນີ້ບໍ່ທຳມະດາເນາະ. ຫຼັງຈາກນັ້ນຕົວນີ້ 102 ຫານຕົວນີ້ ອາຈານຮອນໃຫ້ຫຍັງທຸກຄົນ? ຫື? 54 ຫານໃຫ້ຫຍັງອອກເກົ້າ? ຮະ? ຮັລໂຫຼ? ຕົວນີ້ຮອນໃຫ້ຫົກເນາະ ຮອນໃຫ້ຫົກຈະໄດ້ຢູ່ 17 ສ່ວນເກົ້າ ເຮົາກໍແກ້ອອກມາ ເຮົາຮູ້ວ່າພຶກທີ່ເກີດຂຶ້ນກໍຄືຕົວນີ້ເລີຍ. ຫຼັງຈາກນັ້ນເຮົາກໍມາແກ້ລະບົບສົມຜົນຄືເກົ່າ ອອກມາ ອອກເທົ່ານີ້ ໄດ້ມວນສານທັງສອງ. ສຳລັບຕົວນີ້ຍາກໜ້ອຍໜຶ່ງເນາະ ເພາະວ່າຫຍັງ? ມັນມີສອງຂັ້ນຕອນພຸ້ນເນາະ ຕົວໜຶ່ງແມ່ນເອົາຕົວນີ້ມາເກີດ ແລ້ວຫຼັງຈາກນັ້ນມາເຜົາເນາະ ໄປອົບແຫ້ງກໍຄືເຜົາ ເຫັນບໍ່? ເຫັນບໍ່? ສາມຂັ້ນຕອນ. ຕົວທີສອງຄືກັນເດ້ ສາມຂັ້ນຕອນຄືກັນ. ຫຼັງຈາກນັ້ນເຮົາຈຶ່ງມາແກ້. ສຳລັບຂໍ້ນີ້ຍາກໜ້ອຍໜຶ່ງເນາະ ຖ້າອອກມານີ້ວ້າວຸ້ນເລີຍເນາະ ແມ່ນບໍ່ພັດທະນາ? ຫັ້ນນະ. ໂດຍ. ແຕ່ບໍ່ທຳມະດາ ແຕ່ວ່າບົດໂຈດມັນກໍງ່າຍຢູ່ ຖ້າຮູ້ແນວທາງແມ່ນຕົວະ ແມ່ນນະ? ໂດຍ ແມ່ນ. ອາຈານເຮັດຕົວຢ່າງຫຼາຍຕົວຢ່າງແມ່ນບໍ່? ສາມະເນນເຂົ້າໃຈຢູ່ບໍ່ ສາມະເນນ? ສາມະເນນ ຮັລໂຫຼ ສາມະເນນເຂົ້າໃຈບໍ່? ໂດຍ ໂດຍ ໂອເຄ ນາງມາລີເຂົ້າໃຈບໍ່ ມາລີ? ເຂົ້າໃຈຢູ່ອາຈານ. ເຂົ້າໃຈຢູ່. ໂອ້ ສະແດງມາລີກໍເຈັບຄໍຕິແມ່ນບໍ່? ມາລີເຈັບຄໍຫວາ? ໂດຍ. ອາຈານກໍເຈັບຄໍນີ້ ໄອຕະຫຼອດເລີຍ. ໂອເຄ ຕົວຢ່າງທີຫົກ ຕົວຢ່າງທີຫົກມັນຈະວ້າວຸ້ນອີກຂຶ້ນນະ ຮູບແບບເປັນໂຈດທີ່ໜ້າຮັກເລີຍເນາະ. ເພິ່ນວ່າ ເພິ່ນເອົາທາດປົນຊະນິດໜຶ່ງປະກອບມີມາເຢຊີອອມກັບອາລູມິນອມ ລົງໃນອາຊິດນິຕິກເຂັ້ມຂຸ້ນ ແລະ ເຢັນເນາະ ເຂັ້ມຂຸ້ນ ແລະ ເຢັນໃນປະລິມານຫຼາຍເກີນພໍ ຈະໄດ້ຮັບກາດຕົວນີ້ເກີດຂຶ້ນທີ່ 0 ອົງສາເຊ ຄວາມດັນນີ້. ຖ້າວ່າທາດສົມປົນນີ້ໃນປະລິມານເທົ່າເດີມ ໝາຍຄວາມວ່ານຳເອົາທາດສົມປົນ ທາດສົມປົນກໍຄືຕົວນີ້ແຫຼະເນາະ ຂອງຕົວນີ້ນະ ປະລິມານເທົ່າເດີມ ລົງໃນທາດລະລາຍອາຊິດນິຕິກເຈືອຈາງ ໝາຍຄວາມວ່າມີທັງເຂັ້ມຂຸ້ນ ແລະ ເຈືອຈາງ ໃນປະລິມານຫຼາຍເກີນພໍ ໄດ້ຮັບກາດຕົວນີ້ເກີດຂຶ້ນເທົ່ານີ້. ໂອ້ໂຫ ຈົ່ງຊອກຫາມວນສານຂອງໂລຫະແຕ່ລະຊະນິດ. ນີ້ ຕົວນີ້ພວກນ້ອງຕ້ອງເບິ່ງເງື່ອນໄຂເນາະ ຄຳວ່າທາດໃດສາມາດເກີດປະຕິກິລິຍາກັບອາຊິດເຂັ້ມຂຸ້ນໄດ້ ແລະ ເຈືອຈາງມັນຊິເກີດບໍ່ໄດ້ ເຮົາມາເບິ່ງນຳກັນ. ຕົວນີ້ເຮົາຈະຕ້ອງໄດ້ຈື່ເງື່ອນໄຂມັນເອງໄດ້ ຕົວນີ້ເນາະ. ກໍລະນີມັນເຂັ້ມຂຸ້ນເນາະ ກໍລະນີເຂັ້ມຂຸ້ນນີ້ ກໍຄື ຖ້າໃນກໍລະນີເຂັ້ມຂຸ້ນ ອາລູມິນອມຈະບໍ່ເກີດເນາະ ຈະບໍ່ເກີດ ໝາຍຄວາມວ່າຂຸ້ນຢູ່ໃນ 0 ອົງສານີ້ບໍ່ເກີດເນາະ. ອັນນີ້ເງື່ອນໄຂຂອງມັນ ຕົວນີ້ບໍ່ເກີດ ແຕ່ຕົວນີ້ເກີດເນາະ. ອາຊິດນິຕິກນີ້ ເຈືອຈາງນີ້ ອັນຕົວນີ້ເກີດເນາະ. ໝາຍຄວາມວ່າກໍລະນີນີ້ເຂັ້ມຂຸ້ນ ອາລູມິນອມບໍ່ເກີດ ແຕ່ມາເຢຊີອອມນີ້ ໃນກໍລະນີເຈືອຈາງເນາະ ເຮົາຂຽນສົມຜົນອອກມາ ແຕ່ລະຕົວກໍຄືຂຽນສົມຜົນອອກມາ ເພາະວ່າເພິ່ນ ກໍລະນີທີໜຶ່ງເດ້ ເພິ່ນວ່າກໍລະນີທີໜຶ່ງກໍຄືໄດ້ກາດຕົວນີ້ເກີດຂຶ້ນ NO2 ກໍລະນີທີສອງເກີດ NO ບໍລິມາດເພິ່ນກໍໃຫ້ ATP ຄືເກົ່າ ແລ້ວກໍແກ້ອອກມາ. ເຮົາວາງຕົວນີ້ເປັນມວນສານ ແລ້ວກໍຂຽນຕົວນີ້ຄືເກົ່າເນາະ ແຕ່ໂຈດນີ້ກຳນົດໃຫ້ເປັນໂມນເນາະ ເພາະວ່າເພິ່ນກຳນົດໃຫ້ເປັນໂມນ ມັນຈະງ່າຍກໍໄດ້ ເຮົາວາງເປັນໂມນເລີຍກໍໄດ້ ບໍ່ເປັນຫຍັງ ຄ່າຕົວເລກນ້ອຍ. ຕົວທີສອງ ເຮົາແກ້ອອກມາເນາະ ແລ້ວກໍໄດ້ຈຳນວນໂມນເກີດຂຶ້ນສ່ຳນີ້ ແລ້ວກໍຂຽນສົມຜົນອອກມາ. ອັນນີ້ກໍລະນີເຈືອຈາງນະ ຂຽນອອກມາແຕ່ລະສົມຜົນ ແລ້ວກໍແກ້ກໍລະນີທີສອງ ຈຳນວນໂມນຂອງກາດທີ່ເກີດຂຶ້ນເທົ່ານີ້ ແລ້ວເຮົາກໍມາແກ້ເປັນລະບົບສົມຜົນເນາະ ແກ້ເປັນລະບົບສົມຜົນ ວາງເງື່ອນໄຂອອກມາ ແລ້ວກໍໄດ້ຄ່າຂອງແຕ່ລະຕົວອອກມາ ໄດ້ມວນສານພ້ອມເນາະ. ຕົວນີ້ກໍຄືເງື່ອນໄຂນີ້ ເພິ່ນໃຫ້ມາຢູ່ສອງກໍລະນີ ກາດທີ່ເກີດຂຶ້ນສອງເງື່ອນໄຂ. ດັ່ງນັ້ນ ກໍລະນີທີໜຶ່ງມັນບໍ່ເກີດ ແຕ່ກໍລະນີທີສອງມັນເກີດເນາະ ກໍລະນີທີສອງມັນເກີດ. ນີ້ອາຈານຂຽນກໍລະນີມັນສອງ ກໍລະນີທີສອງມັນເກີດ ກໍລະນີອາຊິດຈາງແລ້ວມັນເກີດ ສຳລັບອາລູມິນອມ ສ່ວນມາເຢນີ້ເກີດສອງກໍລະນີເນາະ. ດັ່ງນັ້ນເຮົາຈຶ່ງ ເປັນຫຍັງມາເຢຊີອອມຈຶ່ງເກີດໄດ້ສອງກໍລະນີ? ເຮົາຮຽນກ່ຽວກັບຄ່າ E0 ມາແລ້ວ. ຮັລໂຫຼ ຍັງຈື່ບໍ່ ລະຫວ່າງອາລູມິນອມກັບມາເຢຊີອອມ ອັນໃດເປັນໂລຫະໄດ້ດີກວ່າ? ຮັລໂຫຼ ມາເຢຊີອອມກັບອາລູມິນອມ ຕົວໃດເປັນໂລຫະໄດ້ດີກວ່າ? ຕອບອາຈານໄວ້. ອາລູມິນອມ. ອາລູມິນອມ ຄ່າ E0 ຕ່ຳ ຄ່າ E0 ໃຫຍ່ກວ່າມາເຢຊີອອມເດ້ທຸກຄົນ. ເພາະວ່າຫຍັງ? ມາເຢຊອມຢູ່ຈຸ 2A ຕົວະ ແມ່ນບໍ່ ພັດທະນາ? ໂດຍ ແມ່ນ. ແຕ່ອາລູມິນຽມຢູ່ຈຸ 3 ສະແດງວ່າຈຸ 2 ເຄື່ອນໄຫວເຄມີແຮງກວ່າເນາະ. ດັ່ງນັ້ນ ໂຕນີ້ເກີດແຕ່ນຳອາຊິດເຈືອຈາງ ເຂັ້ມຂຸ້ນບໍ່ເກີດ. ເຮົາຂຽນເງື່ອນໄຂແລ້ວກໍແກ້ອອກມາເນາະ ເດ້ ໄດ້ໂຕນີ້ອອກມາ ແລ້ວກະປ່ຽນຈາກຈຳນວນໂມນໄປເປັນມວນສານ ກະຄູນມວນສານອາໂຕມຂອງມັນເນາະ ກະໄດ້ໂຕນີ້ອອກມາເລີຍ. ສຳລັບຕົວຢ່າງ 6 ເນາະ ມາເບິ່ງຕົວຢ່າງ 7 ນຳກັນ. ຕົວຢ່າງ 7 ນີ້ກະຕຶງຄືກັນເນາະ. ຕົວຢ່າງ 7 ນີ້ມັນຈະແປກໜ້ອຍໜຶ່ງ ແຕ່ລະຕົວຢ່າງແມ່ນຄ່ອນຂ້າງທີ່ຈະຍາກຂຶ້ນ ຍາກຂຶ້ນເນາະ. ແຕ່ລະຄົນຕ້ອງເບິ່ງແນວໂນ້ມຂອງມັນອອກມາແລ້ວ ມັນຈະຢູ່ໃນກໍລະນີໃດ. ອາຈານຢາກໃຫ້ພວກນ້ອງສົມທຽບແລ້ວແກ້ເອງເນາະ. ໂອເຄ ໂຕນີ້ໃຫ້ອັນ ຟ້າອ່ານຄຳຖາມດູ ເມື່ອກີ້ອາຈານອ່ານຕະຫຼອດ. ນຳເອົາທອງເຫຼືອງທີ່ເປັນທາດປະສົມລະຫວ່າງທອງ ແລະ ສັງກະສີ ຈຳນວນ 15 ກຣາມ ມາທຳປະຕິກິລິຍາກັບອາຊິດນິຕຣິກທີ່ມີຄວາມເຂັ້ມຂຸ້ນ 3 ໂມນຕໍ່ເດຊີແມັດກ້ອນ ຈຳນວນ 303 ຊັງຕີແມັດກ້ອນພໍດີ. ຈົ່ງຊອກຫາສ່ວນຮ້ອຍຂອງທອງ ແລະ ສັງກະສີໃນທອງເຫຼືອງດັ່ງກ່າວ. ໂດຍ ເຊິ່ງກຳນົດໃຫ້ສົມຜົນດັ່ງນີ້ເນາະ. ເພິ່ນກຳນົດໃຫ້ສົມຜົນແລ້ວ ຖາມວ່າສົມຜົນນີ້ສັງສານແລ້ວຫຼືຍັງ? ສັງສານແລ້ວບໍ່? ສັງສານແລ້ວບໍ່ສົມຜົນນີ້ນະ? ຍັງ. ຍັງເນາະ. ຖ້າບໍ່ທັນສັງສາກໍສັ່ງອາເມຊອນກໍໄດ້. ໃນນີ້ສົມຜົນໄປສັງສາ ແຕ່ອັນດັບທຳອິດກໍຄືອາຈານວາງຄືເກົ່າເນາະ, ວາງ x ເປັນມວນສານເນາະ, ວາງ x ເປັນມວນສານຂອງທອງ, ສັງກະສີຈະໄດ້ 15 ລົບ x ເພາະວ່າມວນສານລວມຂອງເຮົາເທົ່າກັບ 15 ເດ້. ບັດນີ້ເຮົາຕ້ອງໄປຊອກຫາມວນສານຂອງອາຊິດນິຕຣິກນະ. ເປັນຫຍັງຕ້ອງຊອກຫາມວນສານອາຊິດນິຕຣິກ? ເພາະວ່າເພິ່ນວ່າມາເກີດປະຕິກິລິຍາ ມາທຳປະຕິກິລິຍາກັບໄນຕຣິກແອຊິດທີ່ມີຄວາມເຂັ້ມຂຸ້ນ 3 ໂມນຕໍ່ເດຊີແມັດກ້ອນ ຈຳນວນເທົ່ານີ້. ດັ່ງນັ້ນ ໂຈດໂຕນີ້ຕ້ອງພົວພັນກັບໂຊລູຊັນ ກໍຄືຄວາມເຂັ້ມຂຸ້ນຂອງໂຕນີ້ແຫຼະ ທາດລະລາຍໂຕນີ້. ເຮົາຕ້ອງປ່ຽນ. ເປັນຫຍັງອາຈານຕ້ອງປ່ຽນອາຈານ? ໃຊ້ສູດໂຕນີ້ເລີຍ ເພາະວ່າເງື່ອນໄຂເຂົາເຈົ້າໃຫ້ມາແບບນັ້ນເນາະ. ເຮົາກໍສາມາດໃຊ້ສູດໂຕນີ້ n ເທົ່າກັບ m ນ້ອຍສ່ວນ m ໃຫຍ່ ເທົ່າກັບ CV ສ່ວນ 1000. ດັ່ງນັ້ນ n ນີ້ເຮົາບໍ່ເອົາເນາະ. ເປັນຫຍັງຄື n ບໍ່ເອົາ? ເພາະວ່າມັນເວົ້າເຖິງຄວາມສຳພັນລະຫວ່າງສອງທາດ ແມ່ນບໍ່ ພັດທະນາ? ແມ່ນນະ? ແມ່ນເນາະ? ໂດຍ. ສະແດງວ່ານຳເອົາຂອງແຂງມາເດ້ເນາະ. ເຮົາຈະປ່ຽນຈາກທາດລະລາຍເປັນຂອງແຂງ ເຮົາໃຊ້ສູດໂຕນີ້ ແລ້ວກໍຖອນເອົາ m ນ້ອຍເນາະ, ຖອນເອົາ m ນ້ອຍ m small ໂຕນີ້ ແລ້ວກໍເທົ່າກັບ ໝາຍຄວາມວ່າໃນນີ້ການຄູນຂອງເຮົາລະວັງດ້ວຍນະ, ບາງຄົນຍັງຄູນບໍ່ຖືກເນາະ, ບາງຄົນຖອນສູດບໍ່ຖືກໃຫ້ອາຈານນະ. ເຮົາກໍຄິດໄລ່ອອກມາ ໄດ້ມວນສານຂອງອາຊິດນິຕຣິກ. ອາຊິດນິຕຣິກໂຕນີ້ມີຢູ່ທັງສອງນະ, ໝາຍຄວາມວ່າທັງສອງໂຕນີ້ນະ ນີ້ນະ ພິຈາລະນາ ອາຊິດສອງຕົວນີ້ນະ ເທົ່າກັບຕົວນີ້ ໂອເຄ ເຂົ້າໃຈບໍ່? ໂດຍ. ໂດຍ ອາຊິດຂອງຕົວນີ້ນະ ຈະເທົ່າກັບຕົວນີ້ ລວມກັນນີ້ນະ ສອງຕົວນີ້ລວມກັນເທົ່ານີ້. ດັ່ງນັ້ນ ເຮົາຕ້ອງໄປຊອກຫາມວນສານຂອງອາຊິດນິຕຣິກທີ່ເກີດປະຕິກິລິຍາກັບເນາະ ທີ່ເກີດປະຕິກິລິຍາພໍດີກັບທອງ ທີ່ເກີດປະຕິກິລິຍາກັບທອງ ເກີດປະຕິກິລິຍາກັບສັງກະສີ ແລ້ວເຮົາຈຶ່ງຄິດໄລ່ອອກມາ ແລ້ວຈຶ່ງມາເທົ່າກັບ 57.267 ນີ້ ຄິດໄລ່ອອກມາ ຕົວນີ້ຄູນເນາະ ເຮົາຈະໄດ້ຕົວນີ້. ອັນນີ້ຖ້າອາຈານທຽບກໍຄືຄ່າຂອງ A ຕົວຢ່າງເນາະ, ອັນນີ້ວາງເປັນຄ່າຂອງ A ຊະ ແລ້ວຕົວນີ້ເປັນຄ່າຂອງ B ເນາະ, ອັນນີ້ວາງເປັນຄ່າຂອງ B ອັນນີ້ເປັນຄ່າຂອງ B. ເມື່ອອາຈານເອົາ A ກັບ B ນີ້ບວກກັນ ຈະເທົ່າກັບຄ່າຂອງຕົວທີ່ອາຈານຂີດຫັ້ນເນາະ. ເມື່ອເອົາຕົວນີ້ ເມື່ອເອົາ A ກັບ B ນີ້ບວກກັນທຸກຄົນ ເມື່ອເອົາ A ກັບ B ນີ້ບວກກັນ ຈະມີຄ່າເທົ່າກັບຕົວນີ້ບໍ່ເງິນ? ບໍ່ເງິນ Do you understand ບໍ່ເງິນ? ໂດຍ. Yes ໂອເຄເດ້ ຈະເທົ່າກັບຕົວນີ້. ດັ່ງນັ້ນເດ້ ເຮົາຈຶ່ງຄິດໄລ່ອອກມາແບບນີ້ເລີຍ ແລ້ວກໍຄູນເລກຫານເລກກໍຫວານຈຽບເລີຍ ແລ້ວຄິດໄລ່ອອກມາ ເຮົາກໍໄດ້ຕົວນີ້ເປີເຊັນເນາະ ແລ້ວກໍຕົວນີ້ນຳ. ເປັນຈັ່ງໃດ ຍາກບໍ່? ຮັລໂຫຼ ຍາກບໍ່? ລັກສະນະໂຈດແບບນີ້ຍາກບໍ່? ສັບສົນຢູ່ອາຈານ. ບໍ່ສັບສົນ ບໍ່ສັບສົນ ອາຈານກໍບໍ່ສັບສົນແລ້ວ ອາຈານພິມມາແລ້ວເນາະ. ໃນຄວາມເປັນຈິງກໍແກ້ແບບນີ້ແຫຼະ ແຕ່ວ່າມັນຕົວເລກໃຫຍ່. ອາຈານ ນ້ອງບໍ່ຢາກແກ້ແບບນີ້ເນາະອາຈານ ນ້ອງແກ້ວິທີອື່ນໄດ້ບໍ່? ສ້າງລະບົບສົມຜົນໄດ້ບໍ່? ສ້າງໄດ້ ບໍ່ເປັນຫຍັງເນາະ. ເຮົາກໍສ້າງລະວາງເປັນຕົວນັ້ນເລີຍ ກໍຄືເມື່ອກີ້ນັ້ນລະເນາະ. ເຮົາກໍວາງໃສ່ຄວາມເຂັ້ມຂຸ້ນອອກມາ ແລ້ວກໍຫານໃຫ້ມັນ ແລ້ວກໍອອກມາກໍໄດ້. ເຮົາປ່ຽນເປັນມວນສານ ປ່ຽນເປັນມວນສານແລ້ວ ອາຈານໄປຫານໃຫ້ 63 ເລີຍ ຊິໄດ້ບໍ່ທຸກຄົນ? ໄດ້ບໍ່? ຮັລໂຫຼ ໄດ້ບໍ່? ພັດທະນາໄດ້ບໍ່? ຖ້າອາຈານປ່ຽນເປັນຈຳນວນໂມນໄດ້ບໍ່? ພັດທະນາ ໄດ້ເນາະ. ອາຈານວ່າປ່ຽນຈຳນວນໂມນຈະເປັນເລກນ້ອຍກວ່າແມ່ນບໍ່? ແມ່ນບໍ່ ຕຸລາວື? ພວກນ້ອງສາມາດຫັນໄປ ເມື່ອພວກນ້ອງຮູ້ວິທີແກ້ຕົວນີ້ແລ້ວ ພວກນ້ອງໄປຫັນປ່ຽນເປັນຕົວອັນວິທີທີສອງໝົດກໍໄດ້ ບໍ່ເປັນຫຍັງ ເວລາແກ້ຫັ້ນນະ ບໍ່ໄດ້ຜິດເດ້ເນາະ. ຕົວອອກອອກກັນເຄິ່ງເປະເລີຍ ຄັນມັນລື່ນກໍປະມານສູນຈຸດປາຍເນາະ ມາລີເນາະ ຄັນມັນລື່ນຫັ້ນນະ. ແຕ່ຢ່າລືມວ່າຕ້ອງຂຽນສົມຜົນແລະສັງຊາໃຫ້ຖືກຕ້ອງນະ ບໍ່ຖືກຕ້ອງບໍ່ໄດ້ນະເນາະ. ຖ້າຂຽນສົມຜົນແລະສັງຊາບໍ່ຖືກຕ້ອງ ອ້າວ ແກ້ກໍຜິດເບິດຫັ້ນນະ. ໂອເຄ ບັດນີ້ຕົວຢ່າງທີແປດເນາະ ຕົວຢ່າງທີແປດເຫັນແບບນີ້ເລີຍ ໂອ້ໂຫ ຈວດໄປເລີຍເນາະ. ໃຫ້ໂລຫະສົມປົນ ກໍຄືທາດປະສົມເນາະ ໂລຫະທັງສອງຄືເກົ່າ ໜັກຈຳນວນ 7.8 ປະຕິກິລິຍາກັບນ້ຳເປື່ອຍຈາງ. ເມື່ອປະຕິກິລິຍາສິ້ນສຸດ ເຫັນວ່ານ້ຳເປື່ອຍ ເມື່ອກີ້ອາຈານບອກວ່າ ຖ້າໃນກໍລະນີເຂັ້ມຂຸ້ນນະ ອາລູມີນຽມຈະບໍ່ເກີດ ແຕ່ວ່າຖ້າມັນເຈືອຈາງຈະເກີດເນາະ. ດັ່ງນັ້ນເຮົາຂຽນ ເພິ່ນວ່າ ເຫັນວ່ານ້ຳເປື່ອຍເພີ່ມຂຶ້ນ 7 ກຣາມ ຈົ່ງຊອກຫາມວນສານຂອງໂລຫະແຕ່ລະຊະນິດເນາະ. ນະ ທີນີ້ເຮົາກໍວາງຄືເກົ່າ ເອົາ x ເປັນມວນສານຂອງມາເຢຊີອອມ y ເປັນມວນສານຂອງອາລູມີນຽມ ບວກກັນເທົ່າກັບ 7.8 ຕາມເງື່ອນໄຂທີ່ໂຈດໃຫ້ມາເລີຍ. ເຫັນບໍ່? ສຸທອນ do you understand? ສຸທອນ ເຂົ້າໃຈເນາະ. ນາງສຸນີວັນໄດ້ຍິນສຽງບໍ່ ກັບວິວາລາ? ໂດຍ ໂດຍ ຕົວນີ້ກະຮອນຕົວເລກ. ເປັນຫຍັງຕ້ອງຮອນ? ອາຈານບໍ່ຮອນໄດ້ບໍ່? ຮອນ ບໍ່ຮອນກໍໄດ້ ແຕ່ວ່າເວລາພວກນ້ອງຄູນເລກໃຫຍ່ ມັນໂອກາດຜິດພາດຫຼາຍເນາະ. ເຮົາກໍຮອນເນຍ ສອງຫານສອງກໍໄດ້ໜຶ່ງ ເຮົາຈະໄດ້ x ນີ້ 24 ຫານສອງອອກ 12 ຕົວນີ້ກໍຫົກ ສ່ວນຕົວນີ້ເນາະ. ເມື່ອນັ້ນ ອາຈານ ໝາຍຄວາມວ່າໃນນີ້ກໍຄືເຫັນວ່ານ້ຳເປື່ອຍເພີ່ມຂຶ້ນ ເຫັນວ່ານ້ຳເປື່ອຍເພີ່ມຂຶ້ນ ດັ່ງນັ້ນເຮົາຕ້ອງເອົາຄ່າຂອງ 7.8 ມາລົບ 7 ຈະເຫຼືອ 0.8. ເປັນຫຍັງຄືວ່າຊັ້ນ? ໝາຍຄວາມວ່ານ້ຳເປື່ອຍເນາະ ເຮົາມີ ໝາຍຄວາມວ່າມີໂລຫະປະສົມລວມກັນ 7.8 ແຕ່ວ່າມັນເພີ່ມຂຶ້ນເນາະ ໝາຍຄວາມວ່າ ເຫັນວ່ານ້ຳເປື່ອຍເພີ່ມຂຶ້ນ ໃນນັ້ນເຮົາຈະຕ້ອງວ່າຢູ່ໃນຫັ້ນນະ ເມື່ອປະສົມກັນແລ້ວມັນມີກາດເກີດຂຶ້ນນຳ ເພາະວ່າກາດທັງສອງກໍຄືກາດຮີໂດຣເຊນເດ້. ດັ່ງນັ້ນເຮົາຢາກຮູ້ວ່າ ປະລິມານມວນສານຂອງກາດທີ່ປະສົມຢູ່ມີເທົ່າໃດ? ກໍຄືເຮົາຕ້ອງເອົາໂລຫະປະສົມຫັ້ນມາລົບເນາະ ເພາະວ່າເອົາໂລຫະປະສົມມາປະຕິກິລິຍາກັບອັນນັ້ນເດ້ ມາປະຕິກິລິຍາກັບອາຊິດຄລໍຮີດິກເນາະ. ເຫັນວ່ານ້ຳເປື່ອຍເພີ່ມຂຶ້ນ ດັ່ງນັ້ນເຮົາຊອກຫາປະລິມານຂອງກາດທີ່ເກີດ ກໍຄືຈະຕ້ອງເອົາ 7.8 ລົບ 7 ເຮົາຈະໄດ້ 0.8 ເຊິ່ງເປັນມວນສານຂອງກາດ. ກາດໃນທີ່ນີ້ກໍຄືກາດໄຮໂດຣເຈນນະ ທີ່ມີຢູ່ສອງກາດນີ້ນະ. ໂອເຄບໍ່? ກະ ໂດຍ ໂອເຄ ໂດຍ ໃນນີ້ ຫຼັງຈາກນັ້ນເຮົາກໍມາແກ້ລະບົບສົມຜົນແບບໜ້າຮັກເລີຍ ແກ້ແບບນີ້ອອກມາ ເຮົາຈະໄດ້ຕົວນີ້ຄືເກົ່າເນາະ. ໂອເຄບໍ່ ມາລິ? ໄດ້ບໍ່ ມາລິ? ແບບນີ້ ມາລິ ມາລິ? ພໍໄດ້ຢູ່ຈ້າ. ພໍໄດ້ຢູ່ ໂອເຄ. ຄົນອື່ນໄດ້ມີຫຍັງຖາມອາຈານບໍ່? ງຽບກິບເລີຍ. ນາງປິນຍາດາ ມີຫຍັງຖາມອາຈານບໍ່? ປິນຍາດາ ປິ ຂໍເບິ່ງຄືນກ່ອນອາຈານ. ໂອເຄ ຂໍເບິ່ງຄືນແລ້ວຈຶ່ງຖາມເນາະ. ໂດຍ ໂອເຄ ຖືວ່າແຕ່ລະແບບເລີຍນະ. ບາດນີ້ຕົວຢ່າງທີເກົ້າ ໂອ້ໂຫ ອາຈານຈວດບາດດຽວເລີຍນະຊຸດນີ້ ເພາະວ່າອາຈານຢາກເຂົ້າກ່ຽວກັບສູດກ່ອນຈະເສັງເນາະ. ຕົວຢ່າງເກົ້າ ເພິ່ນວ່ານຳເອົາໂລຫະທອງມາລະລາຍໃນອາຊິດນິຕຣິກເນາະ ຈະໄດ້ຕົວນີ້ເກີດຂຶ້ນ. ອາຍສົມປົນນີ້ນະ ມີມວນສານເທົ່າຕົວນີ້ ຈົ່ງຊອກຫາມວນສານຂອງທອງ. ໂອເຄ ຕົວນີ້ວ້າວຸ່ນເລີຍທີນີ້. ຖ້າພວກນ້ອງເຫັນແບບນີ້ ພວກນ້ອງຄຸ້ນໆສູດຕົວນີ້ບໍ່? ພັດທະນາ ຄຸ້ນໆສູດບໍ່? ພັດທະນາ ຄຸ້ນໆບໍ່ສູດຕົວນີ້ນະ? ພັດທະນາ ໂດຍ ອັນນີ້ນະ ຄຸ້ນໆບໍ່? ຫຼືວ່າຫາກໍເຫັນບໍ່? ພັດທະນາ ໂດຍ ຕົວນີ້ເຂົາເອີ້ນວ່າເປັນຫຍັງ? ມວນສານ ປຽບເໝືອນວ່າມວນສານຂອງທາດປົນ ເຂົາເອີ້ນວ່າມວນສານລວມ. ແມ່ນ ມວນສານລວມ ມວນສານລວມຈະເທົ່າກັບ ເຮົາຮູ້ວ່າກາດທັງສອງບວກກັນແມ່ນບໍ່? ອາຈານວາງເປັນເປີເຊັນ ສະແດງ 30 30 ຄືຫຍັງ? ເປັນມວນສານຂອງຕົວນີ້ 30 x ບວກໃຫ້ 46 46 ເປັນມວນສານຕົວນີ້ 100 ລົບໃຫ້ x ທັງໝົດສ່ວນໃຫ້ 100 ເປີເຊັນ ແມ່ນບໍ່? ແມ່ນນະ? ອີໂຊໂຕບຫັ້ນບໍ່? ຖືກຕ້ອງ ໃຊ້ກໍລະນີນີ້ໄດ້. ເປີເຊັນອີໂຊໂຕບນະ ແມ່ນໃຊ້ຕົວນີ້ແຫຼະ ເຂົາປະຍຸກເຂົ້າຢູ່ໃນການຄິດໄລ່ນະ. ດັ່ງນັ້ນເຮົາໄດ້ຕົວນີ້ປັບ ສະແດງວ່າເຮົາກໍແກ້ ຊອກຫາເປີເຊັນຂອງຫຍັງ? ໃນນີ້ເຮົາວາງເປັນ x x ນີ້ເປັນຂອງຕົວໃດ? ເປັນຂອງຕົວນີ້ແມ່ນບໍ່? ຄ່າຂອງ x ແມ່ນບໍ່? ແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນ. ໂດຍ ເປັນເປີເຊັນຂອງຕົວນີ້. ອາຈານຄືໂຫດແທ້ ຄືຫຼາຍວິທີແທ້ເນາະ ຟ້າເນາະ. ເດ້ ໄດ້ຕົວນີ້. ຖ້າສົມມຸດອາຈານຖາມວ່າ ກາດຕົວນີ້ມີຈັກເປີເຊັນ ຟ້າຕອບໄດ້ບໍ່ ຟ້າ? ຖ້າຈັກເປີເຊັນນີ້? ຫື? ວ່າ 20% ຖືກຕ້ອງເນາະເດ້. ດັ່ງນັ້ນໃນທີ່ນີ້ເຮົາຮູ້ວ່າກາດທັງສອງນີ້ນະ ກາດທັງສອງນີ້ ຈຳນວນໂມນຂອງມັນ ກາດທັງສອງນີ້ນະ ຈຳນວນໂມນຂອງມັນນີ້ ຈະຕ້ອງເທົ່າກັບ V ສ່ວນ V0 ໃນ ATP ນີ້ ເຮົາຮູ້ວ່າບໍລິມາດເທົ່ານີ້ໃນ ATP. ດັ່ງນັ້ນກໍຄືຈຳນວນໂມນທັງສອງ ສອງຕົວນີ້ບວກກັນນີ້ນະ ຈະຕ້ອງເທົ່າຕົວນີ້ ກໍຄື 0.05 ເນາະ. ສະນັ້ນອາຈານຈຶ່ງຂຽນວ່າ ສະແດງວ່າຈຳນວນໂມນທັງສອງນີ້ບວກກັນອອກເທົ່ານີ້ ເພາະວ່າເຮົາຄິດໄລ່ມາຈາກ V ສ່ວນ V0 ຫັ້ນນະ ສູນນີ້ມັນ. ຫຼັງຈາກນັ້ນເຮົາຮູ້ວ່ານະ ເຮົາຮູ້ວ່າຕົວນີ້ລວມກັນ 0.05 ມີຢູ່ 100%. ຖ້າ 80% ຈະມີເທົ່າໃດ? ຖ້າ 80% ຈະມີເທົ່າໃດເນາະ? ກໍຄື NO ເນາະ ໝາຍຄວາມວ່າຊອກຫາຄ່າຂອງ NO ນີ້ນະ ສະແດງວ່າ NO ຈະມີ 0.04 ໂມນ ແຕ່ເຮົາມີລວມກັນລະ 0.05 ດັ່ງນັ້ນ NO2 ແມ່ນ 0.01. ເປັນຈັ່ງໃດ ຍາກບໍ່? ພັດທະນາຍາກແມ່ນບໍ່? ແສງອາທິດ ແສງ ເຂົ້າໃຈບໍ່? ງົງໆ ອາຈານ. ບໍ່ງົງ ກໍປຽບເໝືອນເຮົາຮູ້ເປີເຊັນໃດໜຶ່ງ ແລ້ວກໍຊອກຕົວທົ່ວໄປຫັ້ນນະ. ຄວາມໝາຍກໍຄືເຮົາຮູ້ຕົວລວມເນາະ ແມ່ນບໍ່? ນີ້ນະ ນີ້ນະ ອ້າວ ເອົາໃສ່ສູດກໍໄດ້ ໂອເຄ ເປີເຊັນຂອງ NO ແມ່ນບໍ່ ເທົ່າກັບຫຍັງ? ຈຳນວນໂມນຂອງ NO ແມ່ນຕົວະນ້ອງ ແມ່ນບໍ່? ຄູນ 100 ຕົວະ ແມ່ນນະ ແມ່ນບໍ່? ແສງອາທິດແມ່ນບໍ່? ຫານໃຫ້ຫຍັງ? ຫານໃຫ້ຈຳນວນໂມນລວມ. ດັ່ງນັ້ນອາຈານຖອນເອົາຫຍັງ? N ຂອງ NO ນີ້ກໍຕ້ອງເທົ່າກັບເປີເຊັນຂອງ NO ນີ້ ແກ້ແບບນີ້ກໍໄດ້ ຄູນໃຫ້ NT ຫານໃຫ້ 100 ນີ້. ດັ່ງນັ້ນເຮົາກໍໄດ້ເປີເຊັນຂອງມັນເທົ່າໃດ? 80 ແມ່ນບໍ່? ຄິດໄດ້ເມື່ອກີ້ແມ່ນບໍ່? ແມ່ນບໍ່ ພັດທະນາ? ໂດຍ ແມ່ນ. ຄູນໃຫ້ຈຳນວນໂມນລວມກັບ 0.05 ແລ້ວຫານດ້ວຍ 100 ກໍອອກນີ້ 0.04 ຫັ້ນນະ. ແສງອາທິດເຂົ້າໃຈຢູ່ບໍ່ ອາຈານເວົ້ານີ້? ໂດຍ. ອັນນີ້ສູດເປີເຊັນ ມ.4 ເດ້. ໂອເຄ ດັ່ງນັ້ນເຮົາຮູ້ຕົວລວມເທົ່າກັບ 0.05 ເຮົາມີ NO ເທົ່າກັບ 0.04 ກໍ 0.05 ລົບ 0.04 ອອກ 0.01. ເມື່ອໄດ້ຕົວນີ້ແລ້ວ ເຮົາກໍໄປທຽບຢູ່ໃນສົມຜົນ 1 ກັບ 2 ເນາະ ເຮົາກໍໄປທຽບຢູ່ໃນສົມຜົນເລີຍ. ນີ້ ເຮົາມາທຽບໃນສົມຜົນ 1 ຈະເກີດກາດຕົວນີ້ເນາະ ສົມຜົນ 2 ເກີດ NO2 ເຮົາກໍທຽບ ເມື່ອໄດ້ມວນສານທັງສອງແລ້ວເອົາມາບວກກັນ ນີ້ ເອົາມວນສານຕົວນີ້ກັບຕົວນີ້ບວກກັນ ກໍໄດ້ເປັນມວນສານຂອງທອງທີ່ນຳມາໃຊ້. ເປັນຈັ່ງໃດ ຕຶງບໍ່? ພັດທະນາຕຶງບໍ່ ພັດທະນາ? ໂດຍ ຕຶງໆ ຍາກຢູ່. ແຕ່ຖ້າເຮົາເບິ່ງໆໄປມັນກໍງ່າຍນະ ແມ່ນບໍ່? ບົວເງິນ ບົວເງິນເຂົ້າໃຈບໍ່ ບົວເງິນ? ໂດຍ ເຂົ້າໃຈ. ເຂົ້າໃຈແລ້ວໃຫ້ໄດ້ເນາະ. ນາງທິບທິດາເດ ທິບ ທັດຈິນດາໄດ້ບໍ່? ໂອເຄນະ ໂອເຄ. ຕົວສຸດທ້າຍ ອາຈານຂໍເວລາຕົວສຸດທ້າຍຊະ. ໂອ້ໂຫ ເຖິງເກີນ 10 ຂໍ້ພຸ້ນນະ. ຕົວສຸດທ້າຍເພິ່ນວ່າ ທາດອາຍປົນຊະນິດໜຶ່ງມີບໍລິມາດເທົ່ານີ້ 6 ລິດ ປະກອບມີ A ກໍຄືມີມວນສານ A ນີ້ມີມວນສານອັນໂມເລກຸນ 28 ແລ້ວກໍ B ມວນສານ 40 ຢູ່ອຸນຫະພູມ 0 ອົງສາເຊ ຄວາມດັນ 1 ATM. ອາຈານບອກວ່ານະ 0 ອົງສາເຊ 1 ATM ກໍຄືໃນເງື່ອນໄຂມາດຕະຖານ ATP ແມ່ນຫຼືບໍ່ແມ່ນ? ແມ່ນນະ? ແມ່ນຫຼືບໍ່ແມ່ນ? ໂດຍ ແມ່ນ. ໂອເຄ ແລະມັນມີມວນສານນີ້ນະ 8.57 ນະ. ດັ່ງນັ້ນເຮົາຮູ້ວ່າ VA ບວກໃຫ້ VB ນີ້ນະ ເທົ່າກັບ 6 ລິດ. ມວນສານຂອງມັນ ກາດ A ກັບກາດ B ນີ້ບວກກັນເທົ່ານີ້. ແຕ່ເຮົາຮູ້ວ່າຫຍັງ? ຢູ່ໃນ 0 ອົງສາເຊ ເພິ່ນບໍ່ໃຫ້ບໍລິມາດມານະ. ບໍລິມາດຂອງມັນຕົວລວມເທົ່ານີ້ ແຕ່ເຮົາຮູ້ວ່າ ແລະ ກາດ B ມີມວນສານຢູ່ອຸນຫະພູມ ກາດ B ນະ ເຮົາກໍຂຽນຕົວນີ້ອອກມາເດ້. ອ້າວ ອາຈານ ເປັນຫຍັງຄືຕິດ N? ອ້າວ ເຮົາບໍ່ຮູ້ຈຳນວນໂມນມັນນີ້ເນາະ ກໍຄືເອົາ N ພົວພັນກັບຕົວນີ້ນະ ເພາະວ່າມວນສານບໍ່ໄດ້ໃຫ້ມາເນາະ. ດັ່ງນັ້ນເຮົາຈຶ່ງໄດ້ນີ້ນະ VA ນີ້ ຈຳນວນໂມນຂອງມັນນະ ເຮົາໄດ້ 22.4 NA ບວກ 22.4 ນະ ຈະເທົ່າຕົວນີ້ 6 ລິດ. ດັ່ງນັ້ນ ນະ ທີນີ້ກໍແກ້ທຳມະດານີ້ແຫຼະເນາະ ປ່ຽນຈາກຫຍັງ? ປ່ຽນຈາກອັນຄ່າຂອງຕົວນີ້ເນາະ ອາຈານຂຽນໂດຍໃຊ້ສູດຂອງຕົວນີ້ປ່ຽນເປັນມວນສານ ກໍຄືເມື່ອກີ້ແຫຼະ ເຮົາປ່ຽນເປັນມວນສານ ໂດຍມວນສານນີ້ໝາຍຄວາມວ່າຈາກສູດຂອງຕົວນີ້ເດີ ພວກນ້ອງ ຖ້າພວກນ້ອງບໍ່ຄິດດີໆ ໂອ້ ອາຈານເວົ້າຫຍັງ ຜົມບໍ່ຮູ້ເລື່ອງເລີຍເນາະ ມັນຄ່ອນຂ້າງທີ່ຈະ difficult ໜ້ອຍໜຶ່ງເນາະ ມັນຈະຍາກສຳລັບພວກນ້ອງໜ້ອຍໜຶ່ງ. ດັ່ງນັ້ນເຮົາປ່ຽນເປັນມວນສານກໍຄື ຕົວນີ້ນະ ເອົາຄ່າຂອງຕົວນີ້ຄູນໃຫ້ຈຳນວນໂມນຂອງມັນ ກໍຄືເປັນມວນສານນັ້ນລະ ແມ່ນບໍ່? ຕົວນີ້ຄືກັນ ແລະເທົ່າຕົວນີ້. ຫຼັງຈາກນັ້ນເຮົາກໍໄປແກ້ລະບົບສົມຜົນແບບສວຍໆ ແກ້ລະບົບສົມຜົນແບບສວຍໆ ກໍຄືອັນນີ້ ເຮົາເຫັນ 24 24 ຄືກັນ ເຮົາແຍກສ່ວນຄູນ ແມ່ນບໍ່? ແຍກສ່ວນຄູນອອກມາ ແຍກສ່ວນຄູນແລ້ວເອົາມາຫານ ເຮົາໄດ້ເທົ່ານີ້. ຫຼັງຈາກນັ້ນກໍແທນຄ່າຄິດໄລ່ອອກມາ ເຮົາໄດ້ອັດຕາສ່ວນໂມນຂອງ A ກັບ B ຈະມີຄ່າເທົ່າສອງ. ທີ່ຈິງອັນນີ້ອອກແຂ່ງຂັນຢູ່ແຂວງວຽງຈັນແມ່ນບໍ່? ອັນນີ້ນະ ອັນນີ້ອອກແຂວງວຽງຈັນແຫຼະເນາະ ແຕ່ພວກນ້ອງເບິ່ງແລ້ວງົງແລ້ວຖາມອາຈານຄືນເນາະ. ອາຈານຄິດວ່າມາຮອດຂັ້ນຕອນນີ້ພວກນ້ອງເຂົ້າໃຈວິທີຄິດໄລ່ແລ້ວບໍ່ ຫຼືຍັງ? ຮອດຂັ້ນຕອນນີ້ນະ ຮັລໂຫຼ ຟ້າ ຂັ້ນຕອນສີຂຽວນີ້ເຂົ້າໃຈຄິດໄລ່ແລ້ວຕົວະ? ຟ້າ ຮັລໂຫຼ. ໂດຍ ເຂົ້າໃຈ. ກະແກ້ລະບົບສົມຜົນຊື່ໆ ແກ້ອອກມາເອົາເທົ່ານີ້ເນາະ. ໂອເຄ ສຳລັບນີ້ 10 ຂໍ້ນີ້ຈວດເລີຍ ວຽກບ້ານ. ໂອເຄ ຂໍ້ທີໜຶ່ງເລີຍ ໜ້າຮັກເລີຍ ເປັນບົດແຂ່ງຂັນທົ່ວປະເທດເລີຍເນາະ. ລອງແກ້ເບິ່ງ ແກ້ລະອຽດເດີ ຫຼືວ່າພວກນ້ອງຈະແກ້ແບບໃຊ້ຈຳນວນໂມນສ້າງເປັນລະບົບສົມຜົນກໍໄດ້ ບໍ່ມີບັນຫາ. ແລ້ວກະຕົວທີສອງ ຂໍ້ທີສອງ ແລ້ວກະຂໍ້ທີສາມ ເອົາສາມຂໍ້ແບບສວຍໆ. ອັນນີ້ຈະຍາກໜ້ອຍໜຶ່ງບໍ່ວະ? ຂໍ້ທີສາມບໍ່ໃຫ້ເທື່ອກໍໄດ້ ຂໍ້ທີສີ່ກໍບໍ່ໃຫ້ເທື່ອ ຂໍ້ທີຫ້າກໍບໍ່ໃຫ້ເທື່ອ ເອົາຂໍ້ທີຫົກຊະເນາະ ໜຶ່ງ ສອງ ແລ້ວກໍຫົກ ໂອເຄ. ສຳລັບມື້ນີ້ກໍບໍ່ມີຫຍັງເນາະ ສຳລັບມື້ນີ້ຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີທຸກຄົນ ບາຍບາຍ.